ະບາຍດີພີ່ນ້ອງ ຂໍຕ້ອນຮັບເຂົ້າສູ່ຊ່ອງທິບແຊນແນວເດີພີ່ນ້ອງ. ຕອນນີ້ທິບກັບແມ່ນ້ອງນິວມາທີ່ບ້ານໂຄກຫົວຊ້າງ ແຕ່ກ່ອນນະເປັນບ້ານໂຄກຂ່າ ເມືອງຊົນນະບູລີ ແຂວງສະຫວັນນະເຂດ. ມື້ນີ້ມີງານດອງຢູ່ບ້ານ FC ເນາະ FC ຢູ່ຕ່າງປະເທດ ເພິ່ນຢາກເຫັນງານດອງ ທິບກໍເລີຍມາຖ່າຍໃຫ້ເພິ່ນເບິ່ງ. ຕອນນີ້ເປັນເວລາ 7 ໂມງ 14 ນາທີ ເດີນທາງມາຮອດບ້ານແລ້ວ. ຕອນນີ້ມາຮອດບ້ານແລ້ວພີ່ນ້ອງ ອັນນີ້ແມ່ນເປັນທາງເຂົ້າບ້ານ. ເຫັນບໍ່ ທາງໜ້າເຮົານີ້ກໍຈະເປັນພະໃຫຍ່ ອົງພະໃຫຍ່ນີ້ກໍເຄີຍມາຫຼາຍເທື່ອຢູ່ເດ້ພີ່ນ້ອງ. ຕອນນັ້ນເພິ່ນຊິສ້າງວັດ ເພິ່ນຍັງບໍ່ໄດ້ເຮັດຕໍ່ເນາະ ເພິ່ນຍັງບໍ່ໄດ້ເຮັດຕໍ່ເນາະ. ຕອນນີ້ເປັນໂຮງຮຽນເດີພີ່ນ້ອງ ຂ້າງຂວາມືນີ້ຊິເປັນໂຮງຮຽນ ໂຮງຮຽນບ້ານໂຄກຫົວຊ້າງ. ນີ້ ເມື່ອວານນີ້ທິບກໍມາໄດ້ ພາແມ່ມາໝູ່ ມາຊ່ວຍດອງກ່ອນ ເຂົາເຕະຕໍ່ຢູ່ບ່ອນນີ້ຫຼາຍໆ ຄັກໆ. ເຕະກໍຕໍ່ ເຕະກະຕໍ່ ຫຼັງນີ້ເລີຍ ຫຼັງນີ້ເລີຍ. ມາຮອດແລ້ວພີ່ນ້ອງ. ອັນນີ້ບໍ່ແມ່ນປະຕູເງິນປະຕູຄຳເດ້ນີ້. ຢູ່ບ່ອນນີ້ຫັ້ນນະ ຈະເປັນເຮືອນເຈົ້າບ່າວ ເຊິ່ງເຈົ້າບ່າວນີ້ກໍຊິໄປແຕ່ງກັບເຈົ້າສາວຢູ່ທີ່ບ້ານຊຽງຫົບ. ມາທັນງານຢູ່ພີ່ນ້ອງ. ອັນນີ້ກໍເປັນຂອບເຂດເຮືອນພີ່ນ້ອງເພິ່ນ. ສະເໜີຕໍ່ນ້ອງແກ້ວຕາ ຫາກວາສະໜາບຸນນຳພາຂອງອ້າຍ ຊິຕິດລິຂະສິດບໍ່ເນາະເພງນີ້ເນາະ. ໃຜແດ່ມາທັນຢູ່ ມາທັນຢູ່ ເພິ່ນບໍ່ທັນໄດ້ນະ. ນີ້ເດ້ ເຈົ້າພາບເພິ່ນກຳລັງອັນນັ້ນ. ອັນນີ້ເຈົ້າພາບເນາະ ແມ່ເຈົ້າບ່າວ ແມ່ພຸດ ແມ່ເຈົ້າບ່າວ. ຍັງເຫັນໜ້າເຈົ້າບ່າວຊ້ຳ. ເຈົ້າບ່າວທັນໄດ້ແຕ່ງໂຕ ຍັງບໍ່ທັນໄດ້ແຕ່ງໂຕບໍ່? ເອົາ ມັດແຂນນີ້ຈັກໂມງຊະ? ຜ້າແຂນ ຜ້າເຂົ້າໜໍ່ ຜ້າແຂນນີ້ນະ ຜູກຈັກໜ້ອຍແຫຼະ ຈັກໜ້ອຍເນາະ ແຂນໜ້ອຍ ຈັກໜ້ອຍ ຈັກໜ້ອຍ. ພໍດີ ພໍດີມາທັນຢູ່ເນາະ. ບໍ່ ຢ້ານມາບໍ່ທັນງານຫັ້ນແຫຼະ. ເຈົ້າບ່າວກຳລັງແຕ່ງໂຕ. ໃສ່ໆ ເຈົ້າບ່າວມາ ເບິ່ງເຈົ້າເວາະ ໃຫ້ແມ່ພຸດທະວັນເບິ່ງໜ້າເຈົ້າບ່າວກ່ອນ. ອັນນ່າ FC ຢູ່ອາເມລິກາ ແລ້ວແມ່ພຸດທະວັນກັບພໍ່ດາວລະວອນ ຄວັນເພັດເນາະ ເພິ່ນຢາກເຫັນງານແຕ່ງງານຂອງຫຼານຊາຍເດ້ນີ້. ສະບາຍດີເພິ່ນ. ສະບາຍດີເດີ. ຕື່ນເຕັ້ນບໍ່ມື້ນີ້ເປັນເຈົ້າບ່າວ? ຕື່ນເຕັ້ນແລ້ວ. ກຳລັງແຕ່ງໜ້າ ດຽວໃຫ້ເພິ່ນແຕ່ງໜ້າກ່ອນເນາະ. ເຈົ້າບ່າວກໍຕ້ອງແຕ່ງໜ້າເດ້. ຂອງກິນທີ່ເພິ່ນຈັດແຕ່ງຕຽມໄວ້ເນາະພີ່ນ້ອງ. ພີ່ນ້ອງມາ ແຂກມາກະມາຍົກມາຍໍໄປເສີບເລີຍ. ອັນນີ້ກໍຈະເປັນບັນຍາກາດໃນຊ່ວງເຊົ້າ ແຂກຄົນກໍກຳລັງທະຍອຍກັນມາ. ເຈົ້າບ່າວນີ້ເປັນຄົນບ້ານໂຄກຫົວຊ້າງ ສ່ວນເຈົ້າສາວຫາເປັນຄົນບ້ານຊຽງຫົມ. ເຊິ່ງເຈົ້າບ່າວນີ້ຈະແຫ່ຈາກບ້ານນີ້ໄປຫາເຮືອນເຈົ້າສາວ ແລ້ວກໍໄປເຮັດພິທີຢູ່ພຸ້ນ ແລ້ວຈຶ່ງກັບມາເຮືອນອີກ. ຄືເຈົ້າບ່າວນີ້ເປັນເຂີຍສູ່ ໝາຍເຖິງວ່າຈະໄປຢູ່ບ້ານເຈົ້າສາວ ແຕ່ວ່າຕອນເຮັດພິທີນີ້ແມ່ນຫຼັງຈາກເສັດພິທີຢູ່ເຮືອນເຈົ້າສາວນີ້ ເອົາໄພ້ມາຢຽບເຮືອນ ຫຼືວ່າມາຂຶ້ນເຮືອນຍ່າກ່ອນ. ຜູ້ໃດມານກໍຖືກຕອນ. ເອົາ ເປັນຫົວນຳໃຫ້ໄດ້ນະ ເປັນຫົວນະ ເປັນສາຍ ສາຍເປັນຫົວນະ. ເອົາໄດ້ແກ້ວ. ມັນເດ້ຂອງຜົມຫັ້ນ. ຕົ້ມບໍ່ແມ່ໂຕນະ? ແກງງົວໂຕນີ້. ອັນຕົ້ມເອັນງົວ ຕົ້ມໄຂ່ມັດແຂນ. ລຸກຕັ້ງແຕ່ 2-3 ໂມງພຸ້ນແຫຼະເນາະນີ້ ຈັ່ງໄດ້ທັນ. ເພິ່ນຊິລຸກມາເຮັດວຽກແຕ່ເດິກພຸ້ນພີ່ນ້ອງ. ກ່ອນ. ລາວມາ ເອີຍ ມາ ໃສ່ ມາແຂນ ຄົນດີເປັນຄົນໃສ່ໄດ້ ເອົາໃສ່ໄປເບິ່ງໄດ້ ແນວໃດຊິຈົບຊິງາມ ແນວໃດກໍຢ່າ ໃຫ້ຢູ່ນຳເຈົ້າ ຊົ່ວດີກໍນຳເຈົ້າ ຮັ່ງມີປານດີກໍຢູ່ນຳເຈົ້າ. ໃຫ້ເຂົາມັນເປັນຜົວເປັນເມຍ ພວກແກ້ວເມຍທິບ ຜົວຍິບເມຍແຊວ ຜົວຕາເມຍແປງ ຜົວຄ້ຳເມຍຄູນ. ນີ້ໄດ໋ ມີສຸກສັນ ມີເຫຼົ້າ ມີຢາ ປາອົງເຊ ອ້າວ ຢູ່ດີມີແຮງ ເອົາ ໄດ້ ເປັນແມ່ໃສ່ແມ່ຊື່ໄດ້ບາດນີ້ ເປັນໝໍສ້າງໝໍສອນໄດ້ບາດນີ້ ກິນຈັກສາມຄຳ ແມ່ຊື່ໄດ້ບາດນີ້ເດີ. ບໍ່ໃຫ້ເຖິງຄົນເຖິງຄົນໃນເລື່ອງໃດກໍໄດ້ ເລື່ອງບາກວ່າແຮງ ເຊີນເຮົາ ກິນຢູ່ໄຮ່ ໄປຢູ່ໄຮ່ ກິນຢູ່ນາ ໄປຫົວນາ ບໍ່ໃຫ້ມັນບາກວ່າແຮງເດີ ສຸດແລ້ວແຕ່ເຈົ້າ ຮອດວົງແລ້ວມັນມີໄຂ່ ເອົາ ບໍ່ໜ້ອຍກໍເປັນຫຼາຍ ຄັນມັນໄດ້ຮອດແລ້ວ ບໍ່ເວົ້າແລ້ວ ເວົ້າແລ້ວມັນ ຕາມກໍລະນີ ກິນໝົດນີ້ ສາມຄຳ ໃຜເອົາເມືອໃຫ້ເພິ່ນນີ້ເດີ ນີ້ເດີ ເອົາເມືອໃຫ້ ບໍ່ແຕ່ເປັນລະບົງລະໃສ່ຖົງເຮົາ ແມ່ ຈັດເຂົາໄປສົ່ງເຮືອນ ແລ້ວບາງຄົນບໍ່ຢູ່ເຮືອນ ມັນຊິວ່າມາໄປກິນ ຊິໄດ້ອີກ ໂອ້ຍ ເຊົາທັກ ໃຫ້ເຊົາທັກ ບໍ່ໄດ້ຢູ່ ໃຫ້ເມຍມັນເອົາເມືອກໍໄດ້ ບໍ່ເປັນຫຍັງດອກ ບໍ່ ໃສ່ຕູ້ເຢັນຢູ່ເຮືອນເຮົາກໍໄດ້ ໂອ້ ມັນຈັກໂລ ຈະວ່າ 10 ໂລບໍ່ໄດ້ນີ້ ຊອຍເປັນຊອຍແລ້ວນະ ມາແຕ່ພຸ້ນຈັກໜ້ອຍ ອັນນັ້ນກໍໂຊມມາ ອັນໃດ ເອົາໄດ້ບາດນີ້ໄດ້ ມາ ເຮີ້ຍ ໂອ້ຍ ສາທຸ ນະໂມຕັດສະ ພະຄະວະໂຕ ອະລະຫັນໂຕ ສຳມາ ສາທຸ ມື້ນີ້ເປັນມື້ສັນວັນຊອບ ມື້ປະກອບວັນງາມໄດ໋ເນາະ ທ້າວ ຄືທ້າວແທັກເນາະ ສ້າງຄອບຄົວໃໝ່ ງານວິວາໄດ໋ມື້ນີ້ໄດ໋ ສ້າງຄອບຄົວໃໝ່ ຕ້ອງໄປແລ້ວ ໃຫ້ເຈົ້າຕັ້ງມົກຕັ້ງໃຈເດີເວີຍ ສ້າງຄອບຄົວໃໝ່ ສະຫຼະຄວາມໂສດແລ້ວມື້ນີ້ ເປັນພໍ່ຄົວແລ້ວເດ້ ອັນນັ້ນ ສ້າງຄອບຄົວແລ້ວເດ້ ເປັນພໍ່ແລ້ວເດ້ ບັດນີ້ບໍ່ໄດ້ເປັນຄືເກົ່າເດ້ ແນວໃດຊິມີຢູ່ມີກິນແນວໃດຊິກຸ້ມຊິຫຸ້ມລູກເມຍກະຕັ້ງມົກຕັ້ງໃຈແລ້ວເຮີ້ຍ ໃສ່ໄຟເພິ່ງລູກເມຍກະດີ ແລ້ວພາກັນສ້າງຄອບສ້າງຄົວ ໃຫ້ຮັ່ງໃຫ້ມີ ໃຫ້ກວ້າງໃຫ້ຂວາງ ແລ້ວແຕ່ນີ້ຕໍ່ໄປ ເອົາທຳເປັນພໍ່ ທຳເປັນພໍ່ມັນກະຍາກແດ່ເດີ ທຳເປັນພໍ່ ກໍ່ເປັນເຮືອນກະຍາກ ນີ້ຕໍ່ໄປ ແລ້ວນອນຫຼັບໃຫ້ພວກເຈົ້າໄດ້ເງິນພັນ ນອນຝັນໃຫ້ໄດ້ເງິນໝື່ນເດີ ນອນຕື່ນໃຫ້ເຈົ້າໄດ້ເງິນແສນ ແບນມືມາໃຫ້ໄດ້ແກ້ວມະນີໂສດ ເຂົ້າຂອງ 88 ໂກດ ລຸຫຼັງທັງເທເຂົ້າມາ ເໝືອນນ້ຳມະຫາສະໝຸດ ທ້າຍສຸດນີ້ ພວກເຈົ້າທ່ຽວລະໄວໄປມາທາງໃຕ້ທາງເໜືອ ກໍຂໍໃຫ້ມີແຕ່ບຸນນຳຮັກສາ ເທວະດານຳຄຸ້ມຄອງເດີ ເງິນທອງໄຫຼເຂົ້າບັນຊີ ຂໍໃຫ້ມີແຕ່ສິ່ງດີເຂົ້າມາສູ່ຊີວິດພວກເຈົ້າເດີ ໃຫ້ຈົ່ງມີອາຍຸ ວັນນະ ສຸຂະ ພະລະ ລ່ຳລວຍ ໝັ້ນຍືນ ໝັ້ນຍືນເດີ ເປັນຜົວດຽວເມຍດຽວ ເອົາ ສີສີສິດທິພະພອນ ບໍວອນອັນວິເສດ ພາຍແກ້ວເກີດມຸງຄຸນ ບຸນລົງມາຕົກແຕ່ງ ປັດອິ້ວແກງກົງຫຼາ ພັດອອກມາເປັນຫຼອດ ກອດອອກມາເປັນປຸຍ ທຸຍອອກມາເປັນເສັ້ນ ເສັ້ນລະ 4,000 ຄຳ ເສັ້ນໜຶ່ງຄຳໃສສ່ອງ ເໝືອນດັ່ງແກ້ວມຸກສ່ອງໃສແສງ ພາຍຂອງແພງອັນລ້ຳເລີດ ພາຍແກ້ວເກີດເມືອງສະຫວັນ ປັ້ນລົງມາສາມຮອບ ຄອບແລ້ວຈຶ່ງຜູກແຂນວ່າ ມາເດີຂວັນເອີຍ ຂວັນຈະໄປຢູ່ມຸດນ້ຳໜອງໃຫຍ່ກິນປາ ກໍໃຫ້ມາສາມື້ນີ້ວັນນີ້ ຂວັນຈະໄປເຮັດນາທົ່ງຫຼວງກິນເຂົ້າ ກໍໃຫ້ມາສາມື້ນີ້ວັນນີ້ ຂວັນຈະໄປນັ່ງເວົ້ານຳໝູ່ຜີຕາຍ ກໍໃຫ້ມາສາມື້ນີ້ວັນນີ້ ຂວັນຕັບໃຫ້ເຈົ້າມາຢູ່ຕັບແດງ ຂວັນປອດໃຫ້ເຈົ້າມາຢູ່ປອດແດງໃສ ຂວັນຫົວໃຈເຈົ້າຢ່າເສົ້າ ມີລູກເຕົ້າໃຫ້ເຈົ້າແຜ່ເຫຼືອຫຼາຍ ມີລູກຍິງລູກຊາຍລ້ຽງໃຫ້ໃຫຍ່ ຍໍຍຸກໃຫ້ກິນເມືອງ ຂວັນບຸນເຮືອງບໍ່ນ້ອຍໃຫ້ເຈົ້າໄດ້ ຄ່ອຍໝັ້ນອີ່ຫຼີ ສົມບັດມີບໍ່ໃຫ້ ມາຮອດໃຫ້ເຈົ້າຢ່າສັ່ນປາຍາຄາ ມາຮອດກາງນາຢ່າໄດ້ສັ່ນປ່າເຂົ້າ ຂວັນເຈົ້າມາຮອດເອົາໄມ້ຢ່າໄດ້ຖອດຫົວນອນ ມາຄ່ອນໆຢ່າໄດ້ຊົນປ່າໃຫຍ່ ໃຫ້ເຈົ້າມາຢູ່ເຮືອນພື້ນແປ້ນຫຍ້າແຝກມຸງໜາ ໃຫ້ເຈົ້າມາຢູ່ເຮືອນຫຍ້າ ອັນພຸງແປ້ນຫຍ້າຄາມຸງຖີບ ມາ ຝົນຕົກເຈົ້າຢ່າດຶງໄປໜ້າ ຟ້າຮ້ອງຢ່າໄດ້ດຶງໄປໄກ ກ້ອນເສົາໄປພວກເຈົ້າຈຶ່ງໄປ ຂີ້ໄຟຄົວເຈົ້າຈຶ່ງຂົ້ວ ລຸກແຕ່ປ່າມາເຮືອນ ລຸກແຕ່ສວນມາບ້ານ ເຈົ້າຂີ້ຄ້ານໃຫ້ນອນຢູ່ມີແຮງ ຄີງແຂ້ງປົງເປັນຍອດ ພວກເຈົ້າຈຶ່ງໄປ ກະຮອກປົງເປັນເຂົາ ພວກເຈົ້າຈຶ່ງໜີ ໝາກກະເລົາປຸງຫົມກົ້ນ ເຈົ້າຈຶ່ງໜີ ໝາກທັນຫວານດັ່ງກ້ວຍ ເຈົ້າຈຶ່ງໜີ ນ້ຳອ້ວຍຍ້ອຍຂົມເຜື່ອນດັ່ງເຂົາຫໍ ພວກເຈົ້າຈຶ່ງໜີ ໝາກສຸມໍໃຫ້ຫວານຄືດັ່ງນ້ຳຕານເທດ ພວກເຈົ້າຈຶ່ງໜີ ຂວັນເກດເກົ້າໃຫ້ເຈົ້າໃສ່ ກະຈົມຄຳງຳລົງມາເຫຼືອຫຼາກ ຂວັນປາກໃຫ້ເຈົ້າມາຟາດຄ້ອງ ຕີຕ່ອຍສີຊໍ ຂວັນຄໍໃຫ້ເຈົ້າມາຊ່ອຍໃສ່ສາຍສ້ອຍ ຂວັນກ້ອຍໃຫ້ເຈົ້າມາຢູ່ກ້ອຍສວມແຫວນ ຂວັນແຂນໃຫ້ເຈົ້າຖືປິ່ນແກ້ວ ມາຮອດແລ້ວ ພວກເຈົ້າຢູ່ສະຫວັດສະດີ ໃຫ້ພວກເຈົ້າມີອາຍຸ ວັນນະ ສຸຂະ ພະລະ ລ່ຳລວຍ ໝັ້ນຍືນ ໝັ້ນຍືນເດີ ເໝິດສູ່ຜູ້ສູ່ຄົນ. ອ້າວ ເອົາ ສາ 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 ດີ ວ່າ ວັນສິລິມົງຄຸນເດີແທ້ເອີຍ ມື້ນີ້ ສ້າງຄອບ ສ້າງຄອບສ້າງຄົວ ໄດ້ ສ້າງເປັນພໍ່ເດີ ບາດນີ້ເດີ ສ້າງເປັນພໍ່ ກໍ່ເປັນເຮືອນມັນຍາກໄດ໋ ສ້າງເປັນພໍ່ມັນສະບາຍຢູ່ ກໍ່ເປັນເຮືອນແລ້ວມັນຍາກ ກໍສູ້ຫັ້ນແຫຼະ ພາກັນສູ້ຊົນຫັ້ນລະເວີຍ ແນວໃດຊິມີຢູ່ມີກິນ ແນວໃດຊິກຸມລູກກຸມເມຍ ແນວໃດຊິສ້າງລູກບຸກຂຶ້ນ ສ້າງໄດ້ໃຜມີ ໄຟດັບ ຕົວໃດ 8 ໂມງ ຊິບໍ່ໄດ້ຟ້ອນລຳວົງແລ້ວເນາະ. ເຈ້ແກ້ວຫຸນຢູ່ແຕ່ຄືນນະພຸ້ນ ຢ້ານໄຟດັບນີ້ຫວາ. ເອົາກາຍໃສ່ມືແລ້ວ ເອົາກາຍໃສ່ມືແລ້ວ ໄປ ມາ ເອົາ ຮ້າຍກວ່ານີ້ ຮ້າຍກວ່ານີ້ ດີກອດເຂົ້າເດີ ຂວັນເຈົ້າມາໂຮມ ຜູກແຂນຊ້າຍໃຫ້ຂວັນມາ ຜູກແຂນຂວາໃຫ້ຂວັນຢູ່ເດີ ເພິ່ນ ມື້ນີ້ເປັນມື້ສັນວັນຊອບ ມື້ປະກອບວັນງາມ ເພິ່ນປູກໄມ້ໃຫ້ເປັນດົງກໍວ່າດີ ມື້ນີ້ວັນນີ້ ເພິ່ນບົງສົງໃຫ້ເປັນເຫຼົ່າກໍວ່າດີ ມື້ນີ້ວັນນີ້ ເພິ່ນປູກເພິ່ນບົງຜົວເຈົ້າໃຫ້ເປັນຄູ່ຜົວເມຍກໍວ່າດີ ມື້ນີ້ວັນນີ້ ແຕ່ນີ້ຕໍ່ໄປໃຫ້ເຈົ້າເປັນຄູ່ກັນຄືດັ່ງນົກທົວ ໃຫ້ໄປເປັນຜົວເປັນເມຍກັນຄືດັ່ງນົກອຽງ ໃຫ້ທ່ຽງໝັ້ນຄືດັ່ງເສົາສະເໝນ ໃຫ້ເຈົ້າເປັນຜົວແກ້ວເມຍສິບ ຜົວເມຍເສວ ໄດ້ແຕ່ເປັນຜົວເຜດເມຍມານ ໃຫ້ເປັນຜົວຮັ່ງເມຍມີ ເປັນເສດຖີມີມັ່ງ ໄດ້ນັ່ງກິນນັ່ງທານ ລ້ຽງລູກຍິງໃຫ້ໄດ້ຫຼາຍ ລ້ຽງລູກຊາຍໃຫ້ໄດ້ງ່າຍເດີ ໃຫ້ຢູ່ທ່າມຈ່າຍແຕ່ເງິນຄຳ ອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນເດີ. ອ້າວ ລຸກເດີ ເຄື່ອນທີ່ເອົາເດີ ອອກແລ້ວ ອອກແລ້ວ ໄປ ມາເຮີ້ຍ ຜູກແມ່ໃຫຍ່ກ່ອນ ມາແມ່ໃຫຍ່ ມາ ມາ ຕອນນີ້ດີກອດເຂົ້າເດີ ຂວັນເຈົ້າມາໂຮມ ໄພດອນຜູກຕາງຄຳ ໄພດຳຜູກຕາງແກ້ວ ຂ້ອຍຜູກແລ້ວໃຫ້ເຈົ້າຢູ່ສະຫວັດສະດີ ໃຫ້ມາຢູ່ໝັ້ນດັ່ງພາສີ ໃຫ້ມາຢູ່ດີດັ່ງພະເຈົ້າ ໃຫ້ມາຢູ່ເຖົ້ານຳລູກນຳຫຼານ ໃຫ້ໄດ້ກິນແຕ່ທານ ຖືຄອງນັກປາດ ໃຫ້ເຈົ້າເປັນຜູ້ສະຫຼາດ ທຳບຸນໃຫ້ທານ ໃຫ້ພາລູກພາຫຼານທຳບຸນແຜ່ກວ້າງ ໃຫ້ເຈົ້າໄດ້ສ້າງທາງດ້ານສາສະໜາ ໃຫ້ເຖິງໂສດາເມຄາທັງແປດ ຝົນລະແດດຢ່າເທື່ອໄດ້ໂຫຍຫຳ ໃຫ້ເຈົ້າມາມີລິດທີເໝືອນລິດສີນາຮອດ ໃຫ້ເຖິງຍອດແກ້ວດວງວິເສດສາມປະການ ມີອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ ໝັ້ນຍືນເດີ. ຮັລໂຫຼ ຄືຊິໄດ້ແລ້ວບັດນີ້ເນາະ. ສຸກສະບາຍດີ ບັນດາແຂກ ບັນດາຜູ້ແທນທຸກພາກສ່ວນ ທີ່ຖືກເຊື້ອເຊີນມາໃນງານສຸກສັນວັນວິວາ ຄູ່ສົມລົດໃໝ່ເນາະ ພີ່ນ້ອງຊາວບ້ານໂຄກຫົວຊ້າງເຮົາ ບ້ານໃກ້ຊິດມິດໃກ້ຄຽງ ບ້ານພີ່ເມືອງນ້ອງ ເປັນຈັ່ງໃດເນາະ ບັນດາແຂກ ບັນດາຜູ້ແທນ ບັນດາທ່ານ ບັນດາສະຫາຍເນາະ ທີ່ມາຮ່ວມໃນງານວິວາມະຫາມົງຄຸນເນາະ ໃນມື້ນີ້ເນາະ ຖືວ່າຮັບປະທານອາຫານສຳເລັດເສັດສິ້ນແລ້ວ ຍັງບໍ່ໃຫ້ເມືອເດ້ພີ່ນ້ອງເອີຍ ໃຫ້ມ່ວນຊື່ນນຳກັນກ່ອນເນາະ. ເຮັດຈັ່ງໃດງານລູກງານຫຼານຊິເຕັມໄປດ້ວຍບັນຍາກາດຄວາມເບີກບານມ່ວນຊື່ນເນາະ ອີງໃສ່ບັນດາແຂກ ບັນດາຜູ້ແທນ ບັນດາທ່ານ ບັນດາສະຫາຍ ທີ່ຖືກເຊື້ອເຊີນມາໃນມື້ນີ້ເນາະ. ໄປຊັ້ນ ບໍ່ເວົ້າຫຼາຍຢາຍຫ່າງເນາະ ເວົ້າໄປຫຼາຍພັດແຮງຍາວແຮງຍືດ ປູກກົກໄມ້ ຄຳເວົ້າໄປແຮງຫຼາຍໄດ໋ ຕາມປະສົງນີ້ເນາະ. ລະເບິ່ງວ່າປະຖົມມະເລີກຈະເປັນກຽດໃຫ້ທາງເຈົ້າພາບເນາະ ນຳໜ້າມາທາງເນາະ ທາງເຈົ້າພາບເພິ່ນ. າກັບຟ້ອນລຳວົງໄປໄດ້ຮອບດຽວພີ່ນ້ອງ ໄຟດັບແລ້ວ ເພາະວ່າມື້ນີ້ຫັ້ນເພິ່ນແຈ້ງການເນາະ ເມືອງຊົນ ເມືອງຈຳພອນ ກໍຄືໄຟຊິດັບພີ່ນ້ອງ ປະມານ 8 ໂມງ 8 ໂມງເຄິ່ງເນາະ ແຕ່ວ່າເພິ່ນດັບຈິງກໍປະມານ 9 ໂມງເນາະ. ງານດອງກໍເລີຍແບບວ່ານັ່ງລົມກັນພີ່ນ້ອງ ເພາະວ່າຕູ້ກໍບໍ່ໄດ້ເລີຍເນາະ. ອັນນັ້ນເພິ່ນອາດຈະເປັນຕູ້ລາກບໍ່ ຫຼືວ່າຈັ່ງໃດເນາະ ຕູ້ສາກແບັດບໍ່ ເພິ່ນຊິເອົາມາເປີດພີ່ນ້ອງ. ລຳວົງເຮົາກໍໄດ້ຟ້ອນໄປຮອບດຽວເນາະ ແຕ່ວ່າໄຟດັບຊ້ຳ ແຂກກໍກຳລັງມາພີ່ນ້ອງ ງານກໍເລີຍແບບວ່າບໍ່ມີດົນຕີຊ້ຳພີ່ນ້ອງ ແຂກຄົນກໍກຳລັງມາເນາະ. ກິນເຂົ້າປຸ້ນນຳສາວໆ ພີ່ນ້ອງ. ໄຟນີ້ແມ່ນຈະດັບຕັ້ງແຕ່ 8 ໂມງເຖິງ 3 ໂມງແລງເລີຍພີ່ນ້ອງ ກໍຄືຈະໝົດມື້ເນາະ ເພາະວ່າເພິ່ນແປງໄຟຢູ່ເຂດເມືອງຊົນ ເມືອງຈຳພອນເນາະ. ປົກກະຕິຈະດັບເສົາອາທິດເນາະ ແຕ່ວ່າມື້ນີ້ໜ້າຈະແບບວ່າມັນມີບັນຫາຫຼາຍ ເພິ່ນກໍເລີຍດັບຕັ້ງແຕ່ວັນນີ້ເລີຍພີ່ນ້ອງ. ປົກກະຕິເພິ່ນຈະເຮັດວຽກວັນອາທິດເນາະ ວັນພັກ. ມາກໍໄຟດັບຊ້ຳ ບໍ່ທັນໄດ້ຟ້ອນຊ້ຳເນາະ. ຜູ້ສາວເສື້ອຂຽວນີ້ແຫຼະເປັນໝູ່ຄູສະໝາງ ຄູສະໝາງເປັນໝູ່ທິບນັ້ນເດ້ພີ່ນ້ອງ. ຕອນນີ້ກໍກຳລັງຊິແຫ່ເຈົ້າບ່າວໄປບ້ານເຈົ້າສາວ ບ້ານເຈົ້າສາວຫັ້ນບ້ານຊຽງຮຸ່ມ. ຫາກະຮູ້ຕອນຫຼັງວ່າຜູ້ທີ່ວ່າລາວໄປແຕ່ງນີ້ນະ ເປັນນ້ອງຄູສຳອາງ ຈະແມ່ນໂລກມັນກົມແຮງ. ແລ້ວກໍນ້ອງຊາຍທິບຫັ້ນນະ ມາຫຼິ້ນຢູ່ເຮືອນເຈົ້າສາວ ເຂົາເຈົ້າຈ້າງມາຫຼິ້ນດົນຕີ ຫຼິ້ນຄີບອດຢູ່ເຮືອນເຈົ້າສາວ ລະແມ່ນເມຍລາວນີ້ ເຮືອນເມຍລາວນີ້ເອງ ມາຮູ້ຕອນຫຼັງໄດ໋ນີ້ນະ. ອັນນີ້ກໍທາງຊິເຂົ້າເຮືອນເຈົ້າສາວພີ່ນ້ອງ ທາງບ້ານຊຽງຮຸ່ມ ແວ່ຢູ່ຊອຍວັດນີ້ເລີຍ. ໄປກັນເລີຍ. ລົດເຈົ້າບ່າວຫັ້ນມຸ່ງໜ້າມາກ່ອນແລ້ວນະ ຈະຮອດແລ້ວພີ່ນ້ອງ. ໂອ້ຍ ຢ່າລືມເດີ ສັກຢ່າງເລີຍ. ລົດເຈົ້າບ່າວເພິ່ນກັບເມືອເອົາເຄື່ອງບໍ່? ໂອ້ ກຳລັງກັບມາທາງຫຼັງນີ້ເນາະ. ເຮົາແຫ່ເຈົ້າບ່າວ. ຂ້ອຍເຫັນເຈົ້າລົງຢູ່ຫຼາຍໆ ມັນຂຶ້ນຟີດໄດ໋. ແມ່ນບໍ່? ເຮົາເບິ່ງ ມັນຂຶ້ນເລື້ອຍໆ ຂຶ້ນຟີດ. ກົດໄລໃຫ້ແດ່ ແຊພ້ອມກໍດີ. ແຊພ້ອມ. ບາງທີກໍລືມ ຈົນລືມກົດໄລ ບາງທີເບິ່ງຊີ້ນະ. ເພີນຢູ່ບໍ່? ເພີນຢູ່ໄດ໋ ບໍ່ ສຽງພາບເຈົ້າໄດ້ຢູ່. ບໍ່? ເຮົາວ່າ ນີ້ໝ່ອງຈອດ. ເອົ້າ ນີ້ບໍ່? ນີ້ ນີ້ ນີ້. ມັນແມ່ນເຮືອນເກົ່າທີ່ເຄີຍມາຫວາຕອນນັ້ນ? ບໍ່ແມ່ນມາງານສົບຫັ້ນບໍ່? ກໍຊິແມ່ນ ແຕ່ວ່າ ແມ່ນບໍ່ນີ້? ຂ້ອຍວ່າມາງານຕອນນັ້ນ. ແມ່ນລະ ແມ່ນລະ. ເຮືອນລາວນີ້ບໍ່? ຕຽມແຫ່ເຈົ້າບ່າວເຂົ້າເຮືອນເຈົ້າສາວບັດນີ້ພີ່ນ້ອງ. ກຳລັງຕັ້ງອັນນ່າ ເຂົາເອີ້ນວ່າຕັ້ງຕົ້ນບໍ່? ສາວທິບ ສາວທິບ. ໂດຍ ສະບາຍດີ. ສະບາຍດີ ສະບາຍດີ. ເປັນຈັ່ງໃດອັນນະຫະ ກຽນຫະ? ອີກຄົນໜຶ່ງເນາະ. ຄືກັນເລີຍ ຄົນລະຄົນ. ຕຽມຊິແຫ່ເຂີຍແລ້ວພີ່ນ້ອງ ແຕ່ວ່າມື້ນີ້ຫັ້ນໄຟດັບ ເພິ່ນກຳລັງຕິດຕັ້ງເຄື່ອງປັ່ນໄຟຢູ່. ມື້ນີ້ເພິ່ນແປງໄຟ. ບໍ່ໄດ້ຊ້ຳ ຊິເມືອແລ້ວ ບໍ່ໄດ້ຫຼິ້ນຊ້ຳ ປັ່ນໄຟບໍ່ໄດ້ ຄີບອດກໍໄດ້ເມືອແລ້ວພີ່ນ້ອງ. ນ້ອງຊາຍ ເມືອຫ້ອງເຮືອນເຮົາ. ໄປເອົາມານະແມ່ພີ່ອະ. ອັນນີ້ເພິ່ນກໍຊິມີພາເຂົ້າພີ່ນ້ອງ. ພາເຂົ້າ ມີສິ້ນ ມີແພ. ແມ່ນແຫຼະ ເພາະວ່າຮັບກົ້ນ ຮັບໄງ່ກົ້ນເຂີຍ. ໄງ່ກົ້ນເຂີຍ. ໄງ່ກົ້ນເຂີຍ ສຳລັບບອກຮີດບອກຄອງ ມາສົມສູ່ຢູ່ສ້າງສອງຄອບຄົວໃໝ່ ຂອບບອກລຸ່ມລ່າງເພິ່ນໜ້ານາຍ ແລະ ຜູ້ປົກປັກຮັກສາ ໃຫ້ເປັນເຮືອນເປັນຊານ ຜົວດຽວເມຍດຽວ ຜົວແກ້ວເມຍທິບ ເຮົາກໍເວົ້າແນວແຕ່ສິ່ງດີໆຫັ້ນແຫຼະ. ສ້າງຄອບຄົວໃໝ່ ຕາມສາສະໜາພຸດເຮົາ ຊາວລາວເຮົາໃນນັ້ນແຫຼະ. ນ້ຳແຫຼະໂຕນີ້. ສາທຸ ສາທຸ ສາທຸ. ນະໂມຕັດສະ ພະຄະວະໂຕ ສຳມາ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ລູກຫຼານສ້າງຄອບຄົວໃໝ່ ຟັງພີ້ ແກ້ວດອງຟັງພີ້ ມາຮັບຮີດຄອງປະເພນີນຳລູກນຳຫຼານ. ໄກ່ຕົວໜຶ່ງ ສິ້ນຜືນແພວາ ຂັນຫ້າ ເຂົາມາຮັບມາຮ້ອງ ເດີ ເຈົ້າຖິ່ນເຈົ້າຖານ ຜູ້ປົກປັກຮັກສາ ຜູ້ຕາຍາຍ ນີ້ມາຄົບມາກິນ ແລ້ວສ້າງຄອບຄົວໃໝ່ ເຂົາເປັນເຮືອນເປັນຊານ ຜູ້ດຽວເມຍດຽວ ຜົວແກ້ວເມຍທິບ ຜົວຫຍິບເມຍແສ້ວ ຜົວສ້າງເມຍແພງ ໃຫ້ເຂົາຢູ່ດີມີແຮງ ໃຊ້ລ້ຽງງ່າຍ ເອົາ ມາຄົບມາກິນເດີນີ້ ເອົາ ຄົບມາກິນນີ້ ປູ່ຕາຍ່ານາຍ ບໍ່ໄດ້ລຶບໄດ້ຖ້ວມ. ຄັນຝ່າຍຍິງເຂົາເຮັດ ເຂົາມີໄດ້ເງິນ ອັນນີ້ເຮົາໄປ ເອົາໄປຫາເຂົາເດ້ ໄປເສຍເງິນໃຫ້ເຂົາ. ເອົາ ກິນ ຫຼານຢູ່ດີມີແຮງ ເອົາ ກິນເດີ ກິນນ້ຳເດີນີ້ ກິນແລ້ວກໍກັບ ຢ່າວກ່າວເມືອເຮືອນຂອງໃຜຂອງມັນພຸ້ນແຫຼະເດີ. ເຂົາສ້າງຄອບຄົວໃໝ່ ເຂົາເປັນເຮືອນເປັນຊາວ ອັນນີ້ມ້າຂາວເດີ ມ້າຂາວຂີ່ໄປນີ້ ເອົາ ໄປ ໝາກສອງຄຳ ຢາສອງກອກ. ເອົາ ໄດ້ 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 ບາດນີ້ ໂອ້ ນາແມ່ ໂອ້ ນາແມ່ ເອີຍ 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 ເອີຍ. ໃສ່ຊອງ. ຄືພາກັນມາຫຼາຍແທ້? ມາຫັ້ນມານີ້ແລ້ວ ມາຄ້ຳມາຄູນ ມາຄ້ຳມາຄູນບໍ່? ມາຄ້ຳມາຄູນບໍ່? ໂອ້ ເອົາ ຍິນດີຕ້ອນຮັບເດີ ກັນພາກັນມາຮັກມາມີ ມາຄ້ຳມາຄູນນະ. ມາຊຸມມາເຢັນ. ໂອ້ ແມ່ນບໍ່? ມື້ຄ້ຳມື້ຄູນ. ໂອ້ ເບິ່ງໄດ້ແມ່ເຖົ້າ ມື້ແລງຍັງ ວ້າຍ ໄຫວ ໄຫວ ກິນທຳໄມ? ແມ່ເຖົ້າເມົາແລ້ວ ແມ່ເຖົ້າເມົາແລ້ວ. ຄັນມາຄ້ຳມາຄູນນີ້ ຊິຖາມກ່ອນເດີ ແມ່ນີ້ນະ ຢ່າຟ້າວໃດ໋. ອັນນີ້ນີ້ແມ່ນໃຜນີ້? ແມ່ນໃຜນີ້? ຜູ້ຖືກໃຊ້ຊຸມເຈົ້າແລ້ວບາດນີ້. ໂອ້ຍ ແມ່ນແລ້ວບໍ່ນີ້? ແມ່ນແລ້ວ. ແມ່ນຄັກແມ່ນແນ່ແລ້ວບໍ່? ແມ່ນຄັກແລ້ວ. ເອົາບໍ່ນີ້ ເອົາບໍ່? ໂອ້ຍ ຄັນມາຄ້ຳມາຄູນ ມາຮັກມາມີກໍເອົາແຫຼະເນາະ ມາສ້າງມາສານະ. ເຮັດໄດ້ຊັ້ນນະ? ເອົາຊັ້ນນະ ຄັນຊິມາຄ້ຳມາຄູນຫັ້ນນະ ແມ່ປູ່ແມ່ຍ່ານະ. ຕົວຈິງແລ້ວ ບໍ່ແມ່ນຕົວປອມເດີນີ້ເດີ. ແມ່ນແທ້ບໍ່ນີ້ນະ? ຄຳ ຄຳວ່າ 100% ເລີຍຄຳນີ້. ໂອ້ຍ ຢ່າເວົ້າຫຼາຍ ຢ່າກິນ ຢ່າກິນ. ໂອ້ ຈະໄດ້ເຈ້ເອີຍ ເພິ່ນເວົ້າເອົາ ເພິ່ນເວົ້າເດີ. ມາເລີຍ ມາເລີຍ ເອົາເລີຍ ເອົາເລີຍ. ອັນນີ້ກ່ອນ ພວກເຈົ້າເປັນຜູ້ສາວນະ ພວກເຈົ້າຕ້ອງສູ້ ເອົາ ສູ້ເຂົາເຈົ້າ ເອົາ ເອົາ ເຂົາເຈົ້າ ເຂົາເຈົ້າ ລົບງາມ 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 ລົບງາມ. ເອົາ ຮັບເພິ່ນແດ່ ຮັບສວຍເພິ່ນແດ່. ເອົາ ໃຫ້ຜູ້ບ່າວຊະເນາະ ໃຫ້ຜູ້ບ່າວຊະ. ຜູ້ສາວ ເລືອກເອົາລະລູກເດີ ລູກມັກໃຜລູກເລືອກເອົາລະລູກເດີ. ເອົາແລ້ວລະວະນີ້ ເອົາ ພວກເຈົ້າຄືປ່ອຍເຂົ້າງ່າຍແທ້ ເອົາວ່າແທ້ຜູ້ສາວ. ອັນກ່ອນຟັງໄປເຂົ້າເດີ. ບໍ່ເປີດກໍໄດ້. ເອົາ ເອົາ ເອົາ. ຢຽບຄູ່ຂັນເດີ ຢຽບຄູ່ຂັນເດີ. ຢຽບຄູ່ຂັນເດີ ຢຽບຄູ່ຂັນເດີ ຢຽບຄູ່ຂັນເດີ. ຖາມແດ່ ເຈົ້າສາວຕື່ນເຕັ້ນຢູ່ບໍ່ ໄດ້ແຕ່ງງານແລ້ວ? ຕື່ນເຕັ້ນຢູ່ ຕື່ນເຕັ້ນ ໄດ້ລົງງ່າຍແລ້ວເນາະ. ເດີ ຂໍຄວາມສະຫງົບເດີ ເດີ ຂໍຄວາມສະຫງົບເດີ. ຢ່າປາກໄດ໋ ເຮົາເວົ້າຢ່າປາກ. ເອົາ ຊັ້ນມື້ນີ້ເນາະ ກໍຖືວ່າເປັນມື້ສັນວັນດີ ມື້ສີວັນກອບ ມື້ປະຊອບວັນງາມແລ້ວມື້ນີ້. ເປັນມື້ລ່ຳມື້ລວຍ ມື້ຢູ່ດີມີແຮງ ມື້ມີເງິນມີຄຳ. ສະນັ້ນມື້ນີ້ພວກເຮົາທັງເຈົ້າໂຄດລຸງຕາສອງກຳສອງພາຍເນາະ ໄດ້ຈັດພິທີງານສິລິມົງຄຸນໃຫ້ແກ່ລູກ ແລະ ຫຼານຊາຍ ແລະ ກະຫຼານສາວຂອງພວກເຮົາ. ສະນັ້ນໃນມື້ນີ້ເນາະ ມີທັງສິບຮ້ອຍນ້ອຍໃຫຍ່ ຊາວເຖົ້າຊາວແກ່ ໝົດບ້ານນີ້ແຫຼະ ມາເປັນສັກຂີພິຍານ 10 ຫົວຄ່າ 20 ຫົວງອກ ເພື່ອໃຫ້ເປັນເນາະ ການບັນທຶກມ້ຽນກໍວ່າແມ່ນ ຊັ້ນຖືກຕ້ອງຕາມຮີດຄອງປະເພນີເຮົາເນາະ. ຊັ້ນຕໍ່ໄປເຊີນທາງອຳນາດການປົກຄອງບ້ານ ອ່ານໃບຕົກລົງແຕ່ງງານກັນຄູ່ຜົວເມຍລະຫວ່າງທ້າວ ພີ່ສັງນໍນີ້ເນາະ ທ້າວພີ່ສັງ ແລະກະນາງພີ່ສັງນີ້ແຫຼະເນາະ ນີ້ເນາະ ລະຫວ່າງທ້າວ ແທັກຊີ ແທັກຊີ ໂອ້ຍ ທ້າວແທັກຊີ ແລະກະນາງວັນມະນີ. ເອົາ ຊັ້ນຕໍ່ໄປກໍເຊີນນັ້ນນະ ທາງປົກຄອງບ້ານເພິ່ນຜ່ານຂໍ້ຕົກລົງເນາະ ອະນຸມັດ ເອົາເຊີນ. ແນວບໍ່ຮູ້ຈັກ ເຈົ້າໂຄດໃຫຍ່ເພິ່ນກໍຢາກຕະຫຼົກໜ້ອຍໜຶ່ງເນາະ ເພິ່ນກໍຢາກຊວນຫົວໄດ້ນີ້ເນາະ. ເອົາ ຊັ້ນຂໍຄວາມສະຫງົບກ່ອນຈັກໜ້ອຍເນາະ ເຂົ້າສູ່ພິທີກ່ອນ. ກ່ອນອື່ນກໍຂໍສະແດງຄວາມນັບຖືຮັກແພງມາຍັງເຈົ້າໂຄດລຸງຕາທັງສອງກຳສອງພາຍເນາະ ແລະ ຖືວ່າສະແດງຄວາມຮັກແພງນຳຄູ່ບ່າວສາວ ທີ່ຈະໄດ້ສ້າງຄອບຄົວໃໝ່ໃນມື້ນີ້ເນາະ. ຊັ້ນຖືວ່າຂ້າພະເຈົ້າເອງກໍໃນນາມຕາງໜ້າອຳນາດການປົກຄອງບ້ານຊຽງຫົ່ມ ຂໍຂຶ້ນຂ່າວຜ່ານບົດໃບນ້ຳຕານວ່າຊັ້ນຊະເນາະ ຫຼືວ່າບົດບັນທຶກ. ອັນນີ້ກໍຖືວ່າອີງຕາມບົດບັນທຶກໃນຄັ້ງວັນທີ 15 ເດືອນ 1 2023 ພຸ້ນແຫຼະເນາະ ກໍຖືວ່າໃຊ້ເວລາມາກໍຫຼາຍປີສົມຄວນເນາະ. ຖືວ່າມາຮອດມື້ນີ້ ກໍຖືວ່າຮອດມື້ງາມຍາມດີ ຖືວ່າຈະໄດ້ສ້າງຄອບຄົວໃໝ່ໃຫ້ແກ່ລູກແກ່ຫຼານສາວ ຫຼືວ່າຫຼານຊາຍເນາະ ໃນມື້ງາມຍາມດີໃນມື້ນີ້. ຊັ້ນຖືວ່າຂ້າພະເຈົ້າກໍໃນນາມຕາງໜ້າອຳນາດການປົກຄອງບ້ານ ຂໍຜ່ານໃບນ້ຳຕານເນາະ ລົງວັນທີ 26 ເດືອນ 2 2026 ໃບຢັ້ງຢືນການແຕ່ງດອງ ໃນວົງເລັບໃບນ້ຳຕານ ອີງຕາມກົດໝາຍວ່າດ້ວຍຄອບຄົວ ຜ່ານການປຶກສາຫາລືທັງສອງຝ່າຍເນາະ ຖືວ່າໄດ້ຕົກລົງເຫັນດີເປັນເອກະພາບ ຕາມຄ່າດອງ ຕາມບົດບັນທຶກການສູ່ຂໍຫັ້ນເນາະ ກໍຖືວ່າເປັນສິນສອດທັງໝົດ 40 ລ້ານ ໃນວົງເລັບໂຕໜັງສືນີ້ຖືວ່າ 40 ລ້ານກີບ ກັບຄຳ 2 ສະຫຼຶງ ງົວສອງໂຕ ປົງໃນມື້ສູ່ຂໍຫັ້ນຖືວ່າ 5 ລ້ານກີບ ກັບໝູໜຶ່ງໂຕເນາະ ປົງໃນມື້ແຕ່ງດອງຖືວ່າໃນມື້ນີ້ເນາະ ກໍຖືວ່າ 15 ລ້ານກີບ ໃນວົງເລັບນີ້ 15 ລ້ານກີບ ກັບຄຳ 2 ສະຫຼຶງ ສິນສອດທີ່ຍັງຄ້າງຖືວ່າ 20 ລ້ານກີບ ຄຳ 2 ສະຫຼຶງນີ້ບໍ່ມີເນາະ ເພາະວ່າອີງໃສ່ຂຽນນີ້ ເພາະວ່າມັນອັນນັ້ນຈັກໜ້ອຍເນາະ ເພາະວ່າບໍ່ເຫັນບົດບັນທຶກ ຫາກະເຫັນນຳຫຼັງ ກັບງົວໜຶ່ງໂຕເນາະ ຖືວ່າສິນສອດຂອງຝ່າຍຊາຍ ແລະ ຝ່າຍຍິງຕອນແຕ່ງງານໃໝ່ໃນນີ້ເນາະ ໃນປັດຈຸບັນມື້ນີ້ກໍຖືວ່າມີບໍ່ ຫຼືວ່າບໍ່ມີເນາະ? ຈັກໜ້ອຍກ່ອນ ໃຫ້ເຂົາອ່ານ ຄັນມີກໍຂຽນໃສ່ຊັບສົມບັດຂອງຝ່າຍຍິງ ຫຼືວ່າ ຄັນວ່າມີເນາະ ຄັນວ່າບໍ່ມີແລ້ວກໍບໍ່ໃສ່. ຝ່າຍຊາຍມີບໍ່? ໃນເວລາສ້າງຄອບຄົວໃໝ່ ມັນຢູ່ໃນບົດບັນທຶກໃດ ມັນເບິ່ງໃນບົດບັນທຶກ ຄັນເຮົາຊິອັນນັ້ນກໍບໍ່ໄດ້ເນາະ. ຖ້າຫາກວ່າມີຝ່າຍໃດຝ່າຍໜຶ່ງຫາກບໍ່ປະຕິບັດຕາມບົດບັນທຶກທີ່ໄດ້ຕົກລົງກັນໄວ້ ແມ່ນຈະຕ້ອງໄດ້ຮັບຜິດຊອບຕາມລະບຽບກົດໝາຍຂອງຄອບຄົວ ກ່ຽວກັບການທົດແທນຄ່າເສຍຫາຍເນາະ. ອັນນີ້ກໍຖືວ່າອີງຕາມບົດບັນທຶກລະບຸໄວ້ເນາະ ຖືວ່າເຮົາກໍໄດ້ເອົາຕາມບົດບັນທຶກນີ້ແຫຼະ ຖືວ່າເຮົາກໍປີ້ນໄປບໍ່ໄດ້ວ່າຊັ້ນຊະເນາະ ເນາະ ຖືວ່າຢາກໃຫ້ເຂົ້າໃຈໃນນັ້ນ. ສະນັ້ນຈຶ່ງພ້ອມກັນລົງລາຍເຊັນ ເພື່ອເປັນຫຼັກຖານໃນຕໍ່ໜ້າເນາະ. ຖືວ່າການຜ່ານບົດບັນທຶກ ກໍຖືວ່າຄັນວ່າບໍ່ຖືກຕ້ອງ ເຮົາກໍຖືວ່າດັດແກ້ໃໝ່, ຄັນວ່າຖືກຕ້ອງຕາມນີ້ແລ້ວ ກໍຖືວ່າຂໍລາຍເຊັນທັງສອງຝ່າຍເນາະ ພະຍານລະຫວ່າງຄູ່ບ່າວສາວ ແລ້ວກໍພະຍານເຈົ້າໂຄດລຸງຕາທັງສອງຝ່າຍ ຈະໄດ້ລົງລາຍເຊັນ ແລະ ຖືວ່າໂອກາດຕໍ່ໄປນີ້ກໍຕາມບົດບັນທຶກນີ້ເດີ ຈະມີອັນຄ່າສ້ວມເອື້ອຍນີ້ 300,000 ໄດ໋ນີ້ເນາະ ຕາມເບິ່ງໃນບົດບັນທຶກເນາະ ຖືວ່າຍັງຄ້າງໂຕນີ້ກັບໝູໜຶ່ງໂຕເນາະ ໂຕນີ້ກໍຖືວ່າໄດ້ມາມອບພ້ອມສິນສອດຄ່າດອງ ກ່ອນແລ້ວ ເຮົາບໍ່ໄດ້ເວົ້າ. ເອົ້າ ບອກແລ້ວເດ້ ມື້ນັ້ນເດ້ ເອົາແລ້ວ. ຖືວ່າແລ້ວກັນແລ້ວເນາະ. ເອົາ ຖືວ່າຈົບກັນເນາະ. ຖືວ່າມີແຕ່ໄລຍະຕໍ່ໄປກໍມີແຕ່ວາງອັນສິນສອດຄ່າດອງເນາະ ທັງສອງຝ່າຍ ເພື່ອຕົກລົງເຫັນດີເປັນເອກະພາບກັນ. ເອົາ ຊັ້ນແຫຼະ ຖືວ່າການຜ່ານບົດບັນທຶກເນາະ ມາຮອດນີ້ກໍຖືວ່າຈົບສ່ຳນີ້ເນາະ. ຖ້າຈຸດນີ້ກໍບໍ່ມີຫຍັງ ກໍຂໍອວຍພອນແດ່ເຈົ້າໂຄດລຸງຕາທັງສອງກ້ຳສອງຝ່າຍ ຈົ່ງປະສົບຜົນສຳເລັດເນາະ ໃນໜ້າທີ່ການງານ. ຂໍອວຍພອນໄຊແດ່ຄູ່ສົມລົດໃໝ່ ຈົ່ງເປັນຜົວດຽວເມຍດຽວ ຜົວແກ້ວເມຍທິບເນາະ ຕະຫຼອດໄປວ່າຊັ້ນຊະເນາະ. ຂໍຂອບໃຈ. ຮະ ເອົາມື້ນີ້ກໍມື້ສັນວັນຊອບ ມື້ປະກອບວັນງາມເນາະ ມື້ນັດມື້ໝາຍ ມື້ຮອດປັດວັນປັນມື້ກັນແຫຼະກໍເນາະ. ທາງຝ່າຍຊາຍກໍຈະໄດ້ມາວາງສິນສອດຄ່າດອງໃຫ້ພໍ່ໃຫ້ແມ່ ແທນນ້ຳຕູ້ນ້ຳນົມພໍ່ແມ່ເນາະ. ເອົາ ອັນນີ້ກໍມີໃຫ້ ຄືອັນທີ່ນັດໝາຍກັນນັ້ນແຫຼະ ມີໃນຂັນນີ້ແຫຼະເນາະ ໃຫ້ນັບເບິ່ງຄົບບໍ່ຄົບກະຂໍນຳພໍ່ນຳແມ່ເນາະ ຄັນວ່າບໍ່ມີ ມາຊຸ່ມມາເຢັນ ມາຮັ່ງມາມີ ມາຄ້ຳມາຄູນ ໃຫ້ພໍ່ໃຫ້ແມ່ ມາເບິ່ງຫັ້ນແຫຼະ. ນັບລະຕິນີ້ເນາະ. ນັບເບິ່ງ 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 ນັບເບິ່ງ. ບໍ່ໄດ້ທວງກັນດອກ. ຍັງນັບໄດ້ ຄັນວ່າ ຫ້ວຍ ກໍນັບເບິ່ງແລ້ວ ໄດ້ເງິນມາຫຍັງກໍນັບກ່ອນເນາະ ມີຫຍັງກໍໄດ້. ເຄີຍຊື້ແລ້ວກໍຊື້ ຕົວະພໍ່ເຖົ້າກໍຕົວະ. 15 16 17 18 19 20. ນັບໂລດ ລາງເທື່ອເພິ່ນໃຫ້ເຫຼືອກໍມີ. ເຫຼືອບໍ່? ເຫຼືອກໍສົ່ງຄືນໄດ້ດອງເອີຍ. ຈັກແລ້ວ. ເຫຼືອສົ່ງຄືນເດີ. 5,000 ຕົວນີ້ເນາະ. ສົ່ງຍອດຄ້ຳຍອດຄືນ ຄືນເນາະເອີຍ. ເອົາແຫຼະ ນັ້ນໆເດ້. 11 12 13 14 ເຫຼືອກໍຈະປາດ 16 17 18 ຄົບແລ້ວ 19 20. ຖືກບໍ່ເຮີ້ຍ? ຖືກແລ້ວເນາະ. ຮະ? ໂຕນີ້ກໍ 14 20,000 14,000 14 ລ້ານ. 15 ລ້ານແລ້ວບໍ່? 15 ລ້ານ. ເອົາ ຄົບແລ້ວ ຄ້ຳເດ້ທ່ານ. ເບິ່ງ ກໍເບິ່ງ ເບິ່ງ ເບິ່ງເນາະ ເບິ່ງເດີດອງເອີຍ. ຈະວ່າພັດ ໂອ້ຍ ເຄີຍເອົາຂອງປອມມາໃຫ້ບໍ່ໄດ້ເນາະ ແມ່ນບໍ່ສາຍປິ່ນ? ບໍ່ຈັກຕົວໄທເວນ ໄປຂໍ ໂອ້ໂຫ ເດີຄຳ ຖືແລ້ວ ຖືແລ້ວ ຖືແລ້ວ. ຂອງຂໍໃຫ້ລູກໃຫ້ເຕົ້າໂລດ. ຂອງຂໍໃຫ້ລູກໃຫ້ເຕົ້າໂລດຈັກໜ່ອຍ. ຂອງຂໍໃຫ້ເຈົ້າບ່າວ ຂອງຂໍ ບໍ່ແລ້ວ ຄຳທຳມະດານີ້ ຄຳພໍ່ຄຳແມ່ເດ້ ຄຳວ່າບໍ່ວ່າກໍບໍ່ແມ່ນຄຳລູກ ພໍ່ແມ່ຊິໃຫ້ໄປກໍແລ້ວແຕ່. ຂອງຂໍໃຫ້ລູກກ່ອນວ່າເຮີ້ຍ ໃຫ້ຫຼືບໍ່ໃຫ້ກໍວ່າບໍ່ໄດ້ ຄຳຄ່າດອງເດ້ ບໍ່ແມ່ນຄຳ ບໍ່ມີເອົາລະບໍ່ ຮະ? ກໍແມ່ນຄວາມຈັນແທ້ງ ຫຼາຍຄົນໄດ້ອັນ ເຂົາຊິໃຫ້ໃຜກໍແລ້ວ ເອົາຄຳມາສວມໃສ່ຄໍລູກໃພ້ ຂອງຄ່າດອງລູກ ບໍ່ຖືກບໍ່ເຮີ້ຍ ບໍ່ຖືກບໍ່? ມັນມັກຂາດ. ເອົາຊັ້ນເດີ ເພາະວ່ານີ້ກໍໄປເບິ່ງຄ່າເງິນ ຄ່າເງິນແຖມນົມເນາະ ໄດ້ຮັບເປັນທີ່ຮຽບຮ້ອຍແລ້ວ. ຊັ້ນເຈົ້າກໍໃຫ້ພວກເຈົ້າຢູ່ດີມີແຮງເດີເນາະ ພວກຂ້ອຍກໍຢູ່ດີມີແຮງຄືກັນຫັ້ນແຫຼະ. ໃຫ້ມີແຕ່ເງິນແຕ່ຄຳແຫຼະບັດນີ້ ຕັ້ງຫົວຜົວເມຍກໍໃຫ້ເປັນເຮືອນເປັນຊານເດີ ຕັ້ງອົກຕັ້ງໃຈໄດ້ບາດນີ້ເດີ. ເອົາ ມີຄວາມສຸກຄວາມຈະເລີນ ໝັ້ນຍືນ ໝັ້ນຍືນ. ເອົາ ທາງຫຼັງ ເຈົ້າບ່າວເຈົ້າສາວ ມີສອງເລື່ອງຕ່າງຫາກເດີ. ນີ້ເປັນຂອງພໍ່ຂອງແມ່ໝົດໄດ໋ ນີ້ບໍ່ແມ່ນຂອງລູກເດີ. ເອົາ ແທ້ພວກໃສ່ ເອົາ ຄົບໝົດແລ້ວບາດນີ້. ເອົາ ເຮັດໃນການນຳມຽນ ແລ້ວແຕ່ລະບາດນີ້ ຄັນເຮົາບໍ່ນີ້ ໄປ ເອົາ ມອບໃຫ້ເພິ່ນເທຍບາດນີ້. ເຊີນອັນນັ້ນເພິ່ນເທຍບາດນີ້ເນາະ ໝໍພາມ ມັນລະບໍ່ແຄນພາມ ແລ້ວລະບໍ່? ຄືເມື່ອກີ້ນີ້ ກະຢູ່ໃນພິທີຂອງອຳນາດການປົກຄອງ ເພິ່ນກະໄດ້ອ່ານໃບຢັ້ງຢືນການແຕ່ງດອງເນາະ. ນີ້ທັງສອງກ້ຳສອງຝ່າຍ ເຖົ້າແກ່ທັງນັ້ນທັງນີ້ ກໍມີໜ້າມາຮ່ວມ ກໍໄດ້ຟັງນຳກັນເນາະ ເຫັນວ່າຖືກຕ້ອງຕາມຮີດຄອງປະເພນີເນາະ. ອັນນີ້ຖືກຕາມຮີດຄອງປະເພນີລາວ ແລະກໍຖືກຕາມຮີດຄອງທາງດ້ານກົດໝາຍ. ອັນນີ້ຄັນຊັ້ນແລ້ວມາເຖິງນີ້ເນາະ ອັນຖືວ່າໄດ້ເວລາງາມຍາມດີ ເລີກງາມຍາມດີແລ້ວ ບັດນີ້ທາງຜູ້ຂ້າເອງຈະໄດ້ເຂົ້າສູ່ພິທີ. ຖືວ່າກ່ອນຈະເຂົ້າພິທີສູ່ຂວັນນີ້ ອັນນີ້ເຮົາກໍໄດ້ນຳເອົາຄວາມເຖົ້າແກ່ ເພິ່ນໄດ້ສັ່ງໄດ້ສອນ ເພິ່ນໄດ້ບັນຍັດໄວ້ລະຫວ່າງໃພ້ຫວ່າງເຂີຍເນາະ ລະຫວ່າງໃພ້ລະຫວ່າງເຂີຍ ຮີດໃພ້ຄອງເຂີຍ. ສຳລັບຮີດເຂີຍນີ້ມີຢູ່ຫົກຢ່າງ ແລະກະຮີດໄພ້ນີ້ກະມີຢູ່ຫົກຢ່າງເນາະ ພີ່ນ້ອງເຮົາເນາະ. ຫົກ ອັນນ່າ ມີຢູ່ຫ້າຢ່າງ ໂທດນຳເນາະ ມີຢູ່ຫ້າຢ່າງ. ທັງໜ້າທີ່ປະຕິບັດຂອງຜົວທັງເມຍກະມີຢູ່ຫ້າຢ່າງ ໜ້າທີ່ປະຕິບັດຂອງເມຍ. ອັນທີໜຶ່ງເພິ່ນວ່າ ເອີ້ນໜ້າທີ່ຂອງຜົວເນາະ. ໜ້າທີ່ຂອງຜົວນີ້ເພິ່ນໃຫ້ຍໍຍົກຍ້ອງເມຍມິ່ງຂອງໂຕ ໃຫ້ຍ້ອງເອົາເມຍເຮົາເນາະ. ໝູ່ວ່າຂີ້ຮ້າຍກະຢ່າ ເຮົາວ່າງາມ. ອັນທີສອງ ອັນທີສອງນີ້ບໍ່ໃຫ້ຫຸ້ມຫໍ່ວ່າເມຍເປັນຄົນຮ້າຍເນາະ. ອັນທີສອງນີ້ ຈັ່ງໃດເອົາກັນແລ້ວໄປຊິວ່າ ໂອ້ຍ ເມຍເຮົາມັນມາຄືຂີ້ຮ້າຍແທ້ ອັນນີ້ບໍ່ໃຫ້ວ່າເນາະ ອັນໂຕນີ້. ອັນໂຕທີສອງ ໂຕທີສາມ ອັນໂຕທີສາມນີ້ ຜົວກໍໃຫ້ມີໃຈສັດຊື່ ຢ່າມີໃຈບ່ຽງລ້ຽວ ມີຊູ້ຈາກເມຍ. ບໍ່ໃຫ້ມີເມຍໜຶ່ງ ບໍ່ໃຫ້ມີເມຍສອງໃດ໋. ຈັ່ງໃດເອົາເມຍນ້ອຍຫ້ອຍເມຍປາຍ ເຫັນຜູ້ໃດກໍວ່າງາມ ບໍ່ໄດ້. ອັນໂຕທີສີ່ ໂຕທີສີ່ນີ້ ທາງຜົວນີ້ໃຫ້ມອບວຽກບ້ານໃຫ້ແກ່ເມຍໂຕ ການຫຸງຫາອາຫານ ແຜ່ນແພຜືນຜ້າ ກັບທັງລ້ຽງລູກນ້ອຍຄົນໃຊ້ຊ່ວຍມື. ອັນນີ້ໃຫ້ເບິ່ງ ອັນນີ້ກໍດີເນາະ. ອັນໂຕທີຫ້າ ໂຕທີຫ້ານີ້ ຜົວໃຫ້ຫາເຄື່ອງແຕ່ງປະດັບໂຕ. ເມຍກະຢ່າສູ່ເປັນຄົນພະໂລ ຢາກຫຼາຍໆຈົນເຫຼືອລົ້ນ ເອົາໃຫ້ສົມພໍໃຊ້ ພໍດີຈັ່ງແມ່ນເດີ. ນີ້ຢ່າສູ່ພະໂລເນາະ. ເຂົ້າແປ້ງນ້ຳແດງບໍ ຈັ່ງໃດເພິ່ນຊິວ່າ ໂອ້ຍ ເມຍກູຄືມາແຫຼ້ ມາຄືມາດຳ ເພິ່ນຊິວ່າເນາະ. ເມຍກໍຜູ້ຫາມາໃຫ້ແລ້ວ ບໍ່ຢາກໄປແຕ່ງເກີນໂຕ ຄືເພິ່ນວ່າຫັ້ນແຫຼະເນາະ ໃຫ້ພໍດີພໍງາມ. ອັນນີ້ໜ້າທີ່ຂອງຜົວມີຢູ່ຫ້າຢ່າງ ກໍໝົດສ່ຳນີ້. ໜ້າທີ່ຂອງຜົວ ໜ້າທີ່ຂອງເມຍບັດນີ້ ເມຍກໍມີຢູ່ຫ້າຢ່າງຄືກັນ. ເມຍກໍມີຢູ່ຫ້າຢ່າງຄືກັນ. ອັນນີ້ ອັນທີໜຶ່ງ ຜູ້ເປັນເມຍນີ້ກໍໃຫ້ຮູ້ຈັກອັນວຽກບ້ານ ໜ້າທີ່ຂອງຜົວ. ອັນທີໜຶ່ງເນາະ ຮູ້ຈັກວຽກບ້ານໜ້າທີ່ຂອງຜົວ. ສອງ ເມຍໃຫ້ເປັນຄົນຮັບເພື່ອນສະຫາຍຂອງຜົວທີ່ມາຢາມຢ້ຽມ. ຮັບໝູ່ຮັບຄູ່ ແລະ ໝູ່ຄູ່ຂອງຜົວມາເຮືອນມາຊານ ມາຫຼິ້ນມາແວ່ ກໍເປັນຜູ້ຮັບຕ້ອນເຫຼົ້າຢາປາແຊບ. ອັນໂຕທີສາມ ໂຕທີສາມນີ້ ເມຍກໍໃຫ້ເປັນຄົນສັດຊື່ ຢ່າມີໃຈບ່ຽງລ້ຽວ ມີຊູ້ຈາກຜົວ. ອັນນີ້ກໍໂຕທີ ມັນນີ້ກໍໂຕທີສີ່ ອັນນີ້ໂຕທີສີ່ ຖືວ່າທາງເມຍນີ້ໃຫ້ເປັນຜູ້ເກັບມ້ຽນ ເອົາເງິນຄຳຂອງຜົວທີ່ຫາມາມອບ ຢ່າໄປໃຫ້ຊູ້ ຫຼື ນຳໃຊ້ບໍ່ເປັນ. ອັນໂຕທີສີ່ ໂຕທີຫ້າ ໂຕທີຫ້ານີ້ຖືວ່າ ເມຍຈະເປັນອັນຄົນກຽດຄ້ານຕໍ່ວຽກເວົ້າໜັກ ໃຫ້ຂະຫຍັນຂັນແຂງ ຢ່າສູ່ເປັນຄົນຄ້ານຕໍ່ວຽກຕໍ່ງານເນາະ. ອັນນີ້ໃນຄຳສັ່ງສອນຂອງພໍ່ຂອງແມ່ ຂອງນ້າຂອງນາຍ ເພິ່ນໄດ້ຂຽນໄວ້ ຈະໄດ້ນຳມາບອກລູກສອງຫຼານ. ຖືວ່າມາຮອດນີ້ ການເວົ້າການວ່າຂອງເຮົາກໍຖືວ່າຂໍຈົບສ່ຳນີ້ເນາະ. ແລ້ວຕັ້ງແຕ່ນີ້ຕໍ່ໄປໃຫ້ລູກໃຫ້ຫຼານນີ້ໃຫ້ເປັນຜົວເມຍຜູ້ດີເນາະ ເປັນຜູ້ ເພື່ອຜູ້ດີ ໃຫ້ເປັນຜົວແກ້ວເມຍທິບເດີ ແຕ່ນີ້ຕໍ່ໄປ ໃຫ້ເປັນຜົວມັ່ງເມຍມູນ ໃຫ້ເປັນຜົວຄ້ຳເມຍຄູນ ຜົວມູນເມຍມັ່ງ ຜົວດັ້ງເມຍເດີມ ໃຫ້ເປັນຜົວເຕີມເມຍແຕ່ງ ຜົວຮັກເມຍແພງ ຜົວແກ້ວເມຍທິບ ຜົວຫຍິບເມຍແສ້ວ ຜົວຕຳແຈ່ວເມຍແສ້ວຜ້າໄໝ ໃຫ້ພວກເຈົ້າມີໄຊໄດ້ໂຊກ ໂລກຢ່າມາພານ ມານຢ່າມາບຽດເດີ ແຕ່ນີ້ຕໍ່ໄປ ນອນຫຼັບໃຫ້ພວກເຈົ້າໄດ້ເງິນໝື່ນ ນອນຕື່ນໃຫ້ພວກເຈົ້າໄດ້ເງິນແສນ ແບມືໄປຫາພວກເຈົ້າໄດ້ແກ້ວມະນີໂຄດ ໂທດຢ່າມາພານ ມານຢ່າມາບຽດ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ໝັ້ນຍືນ. ສາ ມື້ນີ້ເປັນມື້ສັນວັນຊອກ ມື້ປະກອບຍາມດີແລ້ວ ໄດ້ເພິ່ນໄດ້ສ້າງພາເກົ້າພາຂວັນ ມີເຫຼົ້າຢາ ເຫຼົ້າເຕັມພາ ຢາເຕັມແກ້ວແລ້ວ ມາຮັບເກົ້າຂວັນວັນນອນ ມາໃຫ້ພວກເຈົ້າແຕ່ນີ້ຕໍ່ໄປ ໃຫ້ຕັ້ງອົກຕັ້ງໃຈ ປະໃຈເກົ່າເອົາໃຈໃໝ່ເດີ ແຕ່ນີ້ຕໍ່ໄປ ໃຫ້ເບິ່ງໃຫ້ແຍງ ໃຫ້ຮັກໃຫ້ແພງ ໃຫ້ເປັນຜົວດຽວເມຍດຽວ ຜົວແກ້ວເມຍທິບ ໃຫ້ຮັ່ງໃຫ້ມີ ໃຫ້ກວ້າງໃຫ້ຂວາງ ຈະເລີນຮຸ່ງເຮືອງກ້າວໜ້າຖາວອນ ປັກກຸ້ມຊຸ່ມເຢັນ ຢູ່ດີມີແຮງ ເອົາ ໝັ້ນຍືນ ໝັ້ນຍືນ. ໃສ່ໄຟແດ່ ນາຍໃສ່. ໄປເດີເຮີ້ຍ ທາງໜາວ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ສີ ສີ ສິດທິພະພອນ ບໍວອນແວ່ນວິເສດ ອະຕິເລກ ເຕໂຊ ຈະຍັນຕຸ ພະວັງ ໄຊຍະມັງຄະລາທິເລກ ອະເນກສະຫວັດສະດີ ໄມຕີຈົ່ງມີແກ່ນັກຄຸດມະນຸດ ສັກກຸພັນ ຄັນທັບພະຍັກຂາ ເທວະດາ ສຸລາ ສຸລິນ ອິນ ພົມ ຍົມມະລາຊາ ສຸນັກຂັດຕາ ສຸມັງຄະລາ ອຸດຕະມະໂຊກ ອຸດຕະມະໂຍກ ອຸດຕະມະດິດຖີ ອຸດຕະມະນາທີ ອຸດຕະມະສີພິລາດ ອິນຕະພາດ ພ້ອມໄຕຍັງທັງນະວັງຂາດຂົວ ພ້ອມກັນຢູ່ຊອນລອນ ອາທິດຈອນ ຈັນທະເລິກ ອັງຄານເຖິກ ມະຫາໄຊ ພຸດພະຫັດໄປເປັນໂຊກ ສຸກສະໂຍກແມ່ນວັນດີ ວັນນີ້ເປັນວັນດີ ວັນດິດຖີ ອະມຸດຕະໂຊກ ໂຕກໄມ້ນີ້ແມ່ນໂຕກໄມ້ຈັນ ຂັນໄມ້ນີ້ແມ່ນຂັນວິເສດ ຜູ້ເໜືອເກດປ່ອນລົງມາ ເທວະດາເອົາມາສູ່ ເອົາມາຢູ່ໃນເຄຫາ ສອງສາມີພັນລະຍາຈັ່ງໄດ້ເກີດ ພະອິນທອດເປີດຊ່ອງປະແຈ ພະພົມແລ ພະພົມແລເຜີຍພະໂອດວ່າ ມື້ນີ້ຫາຍໂທດທັງມວນ ບໍລະບວນທຸກຢ່າງ ຜູ້ເປັນຊ່າງແຕ່ງພາຂວັນ ມີທັງມວນໝາກໝຽງ ພາຂວັນທ່ຽງໃບສີ ງາມເຊັ່ນດີເຈັດຊັ້ນ ແທນພໍ່ປັ້ນແຕ່ງມານຳ ມີເງິນຄຳພັນໄທ ເອົາມາໃສ່ພັນຄໍພາຂວັນ ບໍລະບວນຖ້ວນທີ່ ງາມເອົານີ້ຈັ່ງເມືອງແມນ ພາຍຜູກແຂນຫ້ອຍລະຍາບ ມາຈາກຟ້າເມືອງພົມ ມາເຊີຍຊົມສອງອົງອ່ອນ ເຂົ້ານອນໝອນບຸນໝອນ ສອງເນົານອນແຂນກາຍ ທາງສອງຝ່າຍຕົກລົງ ສອງອານົງລູກຂອງແມ່ ມາແຫນແຫ່ເຮືອນຫໍ ໂຄດວົງຍໍຂັນໂຕກ ສຶກທະໂລກເຫຼືອຕາ ຍົກລົງມາຕັ້ງໃສ່ຂັນໂຕກໃຫຍ່ທອງຄຳ ເພັດມານຳພອຍຕໍ່ ນິນມາກໍ່ປະດັບນຳ ເງິນແລະຄຳເຕັມຖາດ ຫຼາຍແສນບາດຄ່າສິນດອງ ເອົາມາຮອງຕົກແຕ່ງ ບໍ່ໄດ້ແປງປັນໃຜ ສອງຫົວໃຈໄດ້ມາຢູ່ຮ່ວມ ມາຢູ່ສ່ວມເປັນໜຶ່ງແຜ່ນທອງ ຄົນທັງສອງຊຸມເຜົ່າ ເປັນຄູ່ເກົ່າໄດ້ນຳມາ ສອງຂວັນຕາມາພົບພໍ້ ຈັ່ງໃຫ້ພໍ່ມາຂໍ ຈັ່ງໄດ້ຍໍຂັນໝາກ ໄຂຄຳປາກວ່າຕົກລົງ ສົມປະສົງທັງສອງຝ່າຍ ເອົາຂາກາຍເມຍແພງ ຜູ້ເປັນຜົວຢ່າແຂງປາກເວົ້າ ເຫັນພໍ່ເຖົ້າແມ່ເຖົ້າໃຫ້ເຈົ້າຢຳເກງ ເຈົ້າເປັນເຂີຍຢ່າໄປເສັງສຽງປາກ ຢ່າໄປຖາກຄວາມຈາ ຢ່າໄປຖາກຄວາມຈາ ເຈົ້າເປັນເຂີຍຫາກເມຍຈົນແກ່ ໃຫ້ເຈົ້າຮັກຄືແມ່ຂອງໂຕ ຢ່າພະໂລເລາະບ້ານ ຢ່າຂີ້ຄ້ານນອນເວັນ ຢ່າໄປເຫັນເຖົ້າແກ່ ຢ່າໄປແກ່ກໍວົງ ຢ່າໄປໂກງໃສ່ໂຄດ ຢ່າເວົ້າໂພດ ຄັນເຫັນເຮັດບໍ່ເປັນໃຫ້ເຈົ້າຖາມໄຖ່ ຢ່າໄປໃຫຍ່ກວ່າລຸງ ຢ່າໄປສູງກວ່າປ້າ ຢ່າໄປດ່າວົງວານ ຢ່າໄປຜ່ານພີ່ນ້ອງ ຢ່າໄປພ້ອງຊຸມແຊງ ຜູ້ເປັນເມຍກໍຢ່າແຂງປາກເວົ້າ ໃຫ້ເຈົ້າຕື່ນແຕ່ເຊົ້າ ກ່ອນຜົວໂຕ ຢ່າສຽງໂວສຸຍສຽດ ຢ່າໄດ້ຄຽດໄວວາ ຄັນໄປໄຮ່ກໍຮີບມາ ຄັນໄປນາກໍຮີບຕ່າວ ເຫັນຜູ້ບ່າວເຈົ້າຢ່າເຮັດແສນແລ່ນແສນແລ່ນ ຍິນສຽງແຄນເຈົ້າຢ່າໄປຜ່ອນ ຢ່າໄດ້ຍ້ອນແຕ່ສຽງກອງ ຢ່າຈ້ອງຮ້ອງໃສ່ຜູ້ໃສ່ຍາ ຢ່າໄປດ່າເອົາອາ ຍາມໄປມາໃຫ້ເຈົ້າຄົມຂຽມ ຢ່າໃຫ້ເສື່ອມຊຸມແຊງ ຢ່າໄປແຮງຜິດພາດ ຢ່າປະໝາດປູ່ຍ່າຂອງໂຕ ຢ່າໄດ້ໂສຄວາມເກົ່າ ຢ່າໄດ້ເລົ່າຄວາມເດີມ ຢ່າໄປເສີມຜູ້ອື່ນ ຢ່າໄດ້ຕື່ນສຽງຄົນ ຢ່າໄປວົນສຽງຂອງເພິ່ນ ຄັນເພິ່ນເອີ້ນຈຶ່ງຂານ ຄັນເພິ່ນຫວານຈຶ່ງຊ່ອຍ ໃຫ້ໄປຄ່ອຍມາຄ່ອຍ ເຫັນໂຄດເຫັນວົງ ຢ່າໄປໂກງຖຽງພໍ່ຖຽງແມ່ ເຫັນຄົນແກ່ປາກເວົ້າຈາໄຂ ໄປທາງໃດຢ່າໄດ້ຊ້າ ຄັນເຫັນປ້າກໍໃຫ້ວ່າຄືລຸງ ຢ່າຫົວສູງໄປມອບມາມອບ ຢ່າວ່າປອບຜີຫາຍຜີຟູ ຢ່າສູ່ຮູ້ເອົາຂອງບໍ່ບອກ ຢ່າປອກລອກປູ່ຍ່າວົງສາ ຍາມໄປມາໃຫ້ເຈົ້າວົນວຽນແວ່ ໃຫ້ເຈົ້າຮັກຄືແມ່ປູ່ຍ່າຂອງໂຕ ຢ່າພະໂລຕໍແຫຼຫຼອນຫຼອກ ຢ່າໄດ້ບອກເອົາສິ່ງເອົາຂອງຜິດທຳນອງຂອງລູກໃພ້ ກ່ອນຊິໄດ້ລູກເພິ່ນມາແຍງ ຢ່າເວົ້າແຂງຄຳຫວານໂອນອ່ອນ ວ່າມາເຢີຂວັນເອີຍ ຂວັນຈົ່ງເຈົ້າຈົ່ງມາຖອນ ໃຫ້ມາຢູ່ນຳກັນ ຢ່າໄປປົນຄົນທັບໃນປ່າ ຢ່າໄປທ່ານ້ຳຫຼາກໄຫຼແຮງ ຢ່າໄປແຍງຜາສັນພັນຍອດ ໃຫ້ມາກອດເອົາມິ່ງສາຍແໜ້ນ ເອົາສອງແຂນຈັບກັນໃຫ້ແໜ້ນ ຂວັນເຈົ້າແລ່ນໄປໄກ ຂວັນຈະໄປໃນປ່າ ຂວັນຈະໜີລົງທ່ານ້ຳເຮືອ ຂວັນຈະໄປເມືອງເໜືອເມືອງລຸ່ມ ຂວັນຈະໄປຢູ່ພຸ່ມເພື່ອຍນ້ຳ ຂວັນຈະໄປຕາມຫາສາວບ່າວ ຂວັນຈະໄປຫາສາວບ່າວ ຂວັນເຈົ້າຍັງບໍ່ຕ່າວຂຶ້ນມາ ຂວັນໄປຄາຢູ່ໃນເງື້ອມ ຢູ່ໃນເຫຼື້ອມຜາສັນ ກໍໃຫ້ມາສາມື້ນີ້ວັນນີ້ ຂວັນຈະໄປຢູ່ກ້ຳ ຈັນຈະໄປຢູ່ກ້ຳແດນແກ້ວປະເທດຕ່າງ ຂວັນຈະໄປຢູ່ກ້ຳເມືອງທັງກ້ຳພາຍຂະເໝນ ກໍໃຫ້ມາສາມື້ນີ້ວັນນີ້ ຂວັນແຂ້ງໃຫ້ມາຢູ່ແຂ້ງລີລາລີລາ ຂວັນຂາໃຫ້ມາຢູ່ຂາລີລາຍລີລາຍ ມາຢູ່ອ້າຍຜູ້ເປັນຜົວ ມາກິນນົວຈຳປົນ ຜົວຊິພາກົນຂຸດຕໍ ຜົວຊິພາຍໍເງິນລ້ານ ມາຢູ່ບ້ານດອມກັນ ຂວັນຂອງເຈົ້າເລັວພະລັນມາດ່ວນ ຊວນກັນມາຢູ່ຫ້ອງ ມານອນຊ້ອນຫົວໝອນ ມາຢູ່ຊ້ອນໂຮມລົມໜາວ ເມຍໃຫ້ນອນຕ່ຳ ຜົວໃຫ້ນອນສູງ ຕຽງມະຍຸງພໍ່ແມ່ເຈົ້າແຕ່ງໄວ້ ເພິ່ນແຕ່ງໃຫ້ໝານໃສ່ທັງສອງ ໝອນມາຮອງຮຽງກັນເປັນຄູ່ ເພິ່ນໃຫ້ຢູ່ນຳກັນຢ່າໜີຫຼາຍເດືອນປີ ຈົນແກ່ຈົນເຖົ້າ ຂວັນຈົ່ງເຈົ້າຈົ່ງແລ່ນມາເຢີ ມາຢູ່ຮົ່ມເຮືອນງາມ ມາຢູ່ຜາມຫຼັງຫຍ້າ ຫຼັງອາດແມ່ພູສາດ ແລະ ໝອນຫຼາຍຂອງກິນຫຼາຍເຫຼືອຫຼາກ ບໍ່ອຶດຢາກແນວໃດ ມາໄວໆ ມາຫາພໍ່ຫາແມ່ ທັງເຖົ້າແກ່ ແລະ ອາວອາ ເພິ່ນກໍມາຄອຍຢູ່ ມາຮອດປູ່ຄອຍຫຼານ ຂວັນຈະໄປຢູ່ນານ ຢ່າໄປພານກັບເພິ່ນ ໃຫ້ມາຢູ່ນຳກັນ ມີທັງຈວງຈັນຫອມຕົກແຕ່ງ ກັບບົວແບງຊ້ອນລ້ອນ ໜ້າສະອອນຕຽງຕັງ ມີບ່ອນນັ່ງເຊົາມີແຮງ ຂ້ອຍຈອມແພງສອງໜໍ່ ປານແຖນຫຼໍ່ ມາຮ້ອງຫໍ ຢ່າໄດ້ຊ້າ ທາງຊ້າງມ້າ ແລະງົວຄວາຍ ຕາເວັນສວຍມັນຊິຮ້ອນ ໃຫ້ມາກ່ອນ ຢ່າໄປໄກ ຢ່າໄປໃສ ຕາເວັນຄ່ຳຕົກໃຕ້ຕ່ຳມົວເມົາ ວ່າມາເດີຂວັນເອີຍ. ໃຫ້ມາຢູ່ນຳພໍ່ ໃຫ້ມາກໍ່ແປງສານ ມາຢູ່ຊານຢ່າຫ່າງ ຢູ່ຕາລ່າງເຮືອນໂຕ ມາເຊີຍຊົມຢູ່ໃນຫ້ອງປານທອງ ບົດເພິ່ນແຕ່ງ ຂວັນຈອມແພງຢ່າໄດ້ຊ້າ ມາຖອນຢ່າຢູ່ນານ ຈົ່ງສຳລານດ້ວຍພະຄາຖາວ່າ ມາຮອດນີ້ພອນຂວັນສີລາກອນ ຂໍອວຍພອນພວກໝູ່ເຈົ້າ ຈົ່ງຍືນໝັ້ນສູ່ຄົນ ໄຊຍະໂສ ພະວັງ ໄຊຍະມັງຄະລັງ ໄຊຍະມັງຄະລັງ ສັບພະພຸດທານຸພາເວນະ ສັບພະທຳມານຸພາເວນະ ສັບພະສັງຄານຸພາເວນະ ສັດທາໂສດຖີພະວັນຕຸເຕ. ສາທຸ. ເອົາ ຈົບ ໝົດຊະໄປ. ນາຍໄຊ ໄຊຄູມີບໍ່ ໄຊຄູ? ໂອ້ ມາ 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 ນີ້ນາຍໄຊ ມາ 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 ເອົານາຍໄຊ ເອົາເຮີ້ຍ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ. ພຸດໂທ ປັດ ທຳໂມ ປັດ ສັງໂຄ ປັດ ປັດເອົາໃຫ້ອັນນີ້ອັນດີໃຫ້ຢູ່ ຂໍ້ໝາກຂໍ້ມານ ຂໍ້ພັນບໍ່ແລຈະກວາດ ມີແຊວ ຂໍ້ 13 ຂໍ້ຄວາມ 14 ຂໍ້ 15 ຂໍ້ຄວາມ 15 ຂໍ້ເປັນບ້າຫຼົງໄຫຼ ຂໍວັນໄມ້ເຈັບຜູ້ທອງ ຂໍພີ່ນ້ອງສັກກັນຈະກວາດ ນີ້ເສຍ ຂໍໄວ້ປາກເສຍສິນ ຂໍໄວ້ຕີນຕົກຕົ້ນໄມ້ ຂໍໄຂ່ແລະຂໍນ້ຳ ຂໍຜູ້ສາວແລ່ນເງິນສູ່ ຂໍຜີຜູ້ຕາຍທຸກອັນທຸກສາ ຂໍຈະກວາດ ນີ້ເສຍ ໃຫ້ໄປທາງຕາເວັນຕົກ ນົກກະນອນ ຄອນກະກຳ ນ້ຳກະຂຽວ ຜີລືມມາ ຕາເວັນແຕກ ແມ່ຄົນເຖົ້າ ຫົວໃຈແດກ ຕາຜີ ອຸມຕຸເລ ຕຸເລ ສະວະຫາຍະ. ແບມືຂຶ້ນ. ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະລະຫະໂຕ ສຳມາສຳພຸດທັດສະ ເອກະ ເອໂກ ມິຄາລຸດໂທ ຍັງມີສາກະທາຜູ້ໜຶ່ງ ມັນກໍໄຫວເອົາໄດ້ຖົງລາຍຮ້ອຍບາ ແບກເອົາໄມ້ສາມງ່າມ ແລະເລັງປືນໄປຢູ່ລະແວກປ່າ ຫຼຽວຂຶ້ນເມືອເທິງ ຈຶ່ງເຫັນໄມ້ຄຳປ້ອມສາມງ່າມກົນກາງ ມີທັງເລິກ ແລະກວ້າງ ເປັນນ້ຳສ້າງຜີແປງ ພານຊິໄປສະແຫວງດູທຸກຄ່ຳເຊົ້າ ຍັງມີນົກແຂກເຕົ້າຄາບຫົວຂໍບິນມາ ຈັບສາຂາຢືນຢູ່ພ້ອມທັງໝູ່ເລື່ອງນັ້ນ ບາງໂຕຈັນ ບາງໂຕຈະກັນກວນຍາດ ມາພົງອາປາກຄາບຄົນກິນ ບາງໂຕບິນເມືອເທິງສວນແຈວ ກິນອີ່ມແລ້ວຕົກກິນເຂືອກຕົກລົງ ບາງໂຕນອນກົ້ນສີແສວສີຊື່ນ ເສດສະບູດຕື່ນ ເຫັນປະຫຼາດໜ້ອຍບໍ່ນານ ມັນຈຶ່ງວາງໜ້າຮີບບໍ່ຊ້າເລີຍພະລັນ ມັນຈຶ່ງຜັນຕົນຂຶ້ນໄປດູໃຫ້ແຈ້ງແຈ້ງ ເຫັນເຈົ້າເຂົ້າກັບແກ່ພົນຮຳ ນ້ຳອັນນີ້ແມ່ນນ້ຳພົນຮຳ ກິນແລ້ວສັງຫວານແຊບຊອຍ ກິນໜ້ອຍຫາກເມົາຫຼາຍ ກິນບໍ່ຕາຍພໍຊື່ນ ເພິ່ນວ່ານ້ຳອັນອື່ນກໍຄົນຕາຍແລ້ວນາ ພານຊິພິຈາລະນາລົງປິດ ເອົາໃບໄມ້ປິດແລ້ວໄດ້ ຈຶ່ງເຮັດເປັນຊວຍ ແລະຈັກສະບອກ ແລະຈະມາຖອກໃຫ້ຜູ້ຂ້າພາຍ ຜູ້ຂ້າຈຶ່ງພາຍໄປໄດ້ທຸກຄ່ຳ ພາຍໄປໄດ້ທຸກທີ່ ບັດນີ້ຂໍຈະເຊີນເອົາເຈົ້າທີ່ມາກິນຊະເດີ ເສືອກິນແລ້ວເສືອດູສະຫວ່າງ ຊ້າງກິນແລ້ວຊ້າງທຸກກຸມ ກຸມໃຫ້ຕົວກຸມ ຝູງໝູ່ມາໂຮມ ກຸມໃຫ້ກຸມທັງງົວຄວາຍໃຕ້ຕາລ່າງ ກຸມໃຫ້ເຈົ້າຄວາຍ ແລະກະເງິນຢູ່ໃນຄຳຢູ່ໃນໄຖ່ ກຸມໃຫ້ເຈົ້າກຸມທັງລູກນ້ອຍໆໃນທ້ອງ ຊຶ່ງອອກມາ ບັດນີ້ຂໍຈັ່ງວິນໄປທາງຕາເວັນຕົກ ໃຫ້ພວກເຈົ້າໄດ້ຈົກ ໃຫ້ເງິນໃຫ້ຄຳຖ້ວມຊອກ ຂໍຈະພາໄປທາງຕາເວັນຕອກ ໃຫ້ພວກເຈົ້າໄດ້ເງິນລ້ານປອກເຂົ້າດີ ຂໍຈະພາໄປທາງກຳຫໍລະດີ ເຄດີ ແລະແດນດາວ ທຸກປະເທດທ້າວເທພາ ກັບທັງເທວະດາຢືນຢູ່ຄູ່ໝູ່ໄມ້ ໃຜໄປນ້ອມຈອມເຂົາ ແລະນິໂຄດ ຈົ່ງໄປໂຜດປານີ ໃຫ້ພວກເຈົ້າໄດ້ດາບດວງດີ ກຳດຳແກ້ວກະເຕີ ສົນແສ້ມຸກດາ ພິທູນເຫຼືອງນ້ຳເຜິ້ງ ມີກະເກິ່ງນານາ ແຕ່ນີ້ຕໍ່ໄປ ພວກເຈົ້າບໍ່ມີເງິນໝື່ນ ນຳມາເກີດສວນແນນ ພວກເຈົ້າເດີ ພວກເຈົ້າບໍ່ມີເງິນແສນ ໃຫ້ມາເກີດສວນອ້ອຍ ພວກເຈົ້າມີເງິນຮ້ອຍ ໃຫ້ມາເກີດຫົວຄັນໄດ ຍາມຜູ້ເຈົ້າທ່ຽວທາງໄກ ໃຫ້ໄດ້ຂີ່ມ້າແຊ່ ທ່ຽວທາງແດດ ໃຫ້ພວກເຈົ້າໄດ້ຂີ່ມ້າຂາວພອນ ຍາມພວກເຈົ້ານອນຫຼັບໃຫ້ໄດ້ເງິນໝື່ນ ນອນຕື່ນໃຫ້ໄດ້ເງິນແສນ ແບມືມາໃຫ້ໄດ້ແກ້ວມະນີໂຊດ ໂທດໃຫ້ຢ່າມາພານ ມານຢ່າມາບຽດ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ເອົາມາຢືນ ມາຢືນ ປັດກິນ ກິນໄດ້ ຈົ່ງໃຫ້ເມຍກິນ ຢ້ານເມຍເມົາ ຈົ່ງໃຫ້ເມຍກິນ. ຜູກໄດ້ເດີ ແຂນຜູກໄດ້ເດີ ບັດນີ້ເດີ. ໃຫ້ຄົນໃຫ້ຄົນນີ້ດີເຂົ້າເດີ ເຈົ້າເອີຍ. ຜູ້ບໍ່ຊ້າຍຂວັນມາ ຜູ້ບໍ່ຂວາຂວັນຢູ່ ຜູກໄວ້ດອນຕາງຄຳ ຜູກໄວ້ດຳຕຽງແກ້ວ ເຮົາຜູກແລ້ວ ວ່າເຈົ້າໝັ້ນເຈົ້າຍືນ ໄດ້ແຕ່ທີ່ຕໍ່ໄປ. ໃຫ້ພວກເຈົ້າມາເປັນຄູ່ກັນຄືນົກຖົວ ໃຫ້ພວກເຈົ້າເປັນຜົວເມຍກັນຄືນົກອຽງເດີ ແຕ່ນີ້ຕໍ່ໄປ. ໃຫ້ພວກເຈົ້າມາພັນກັນຄືດັ່ງເຊືອກຜູກເຮືອ ໃຫ້ພວກເຈົ້າມາເຜືອກັນຄືດັ່ງເຊືອກຜູກຊ້າງ ໄດ້ມີຍາມຮ້າງຈັກທີ ຈະມີອາຍຸ ວັນນະ ສຸຂະ ພະລະ ໝັ້ນຍືນ ໝັ້ນຍືນ. ຫາກວ່ານີ້ ຫາກວ່ານີ້ ດີກວດເຂົ້າມາເດີ ຫຼານເອີຍ ຜູກໄວ້ດອນຕາງຄຳ ຜູກໄວ້ດຳຕາງແກ້ວ ເຮົາຜູກແລ້ວ ໃຫ້ເຈົ້າໝັ້ນເຈົ້າຍືນ ໄດ້ແຕ່ທີ່ຕໍ່ໄປ. ໃຫ້ທຳມາຄ້າຂຶ້ນແລ້ວ ປາໃຈເຂົ້າເອົາໃຈແມ່ ແລະແຕ່ນີ້ຕໍ່ໄປ ເລົ່າໃຫ້ນ້ອຍໃຫ້ເຈົ້າຍາຍໄພ ເລົ່າໃຫ້ໃຫຍ່ໃຫ້ເຈົ້າຍາຍຂຸນ ວັນມຸງຄຸນຂອງເຈົ້າມາແລ້ວ ໃຫ້ນາງແກ້ວໃຫ້ເຈົ້າຂ້ອຍປ່ຽນເອົາ ໂດຍແຕ່ນີ້ຕໍ່ໄປ ໃຫ້ເຈົ້າທຳມາຄ້າຂຶ້ນ ກ້າວກຸ້ງຮຸ່ງເຮືອງ ກ້າວໜ້າຖາວອນ ມີອາຍຸ ວັນນະ ສຸຂະ ພະລະ ໝັ້ນຍືນ ໝັ້ນຍືນ. ອັນນີ້ເດ້ ໄປ. ຫຼັງຈາກພາມມັດແລ້ວ ແລ້ວກະເປັນຍາດພີ່ນ້ອງເນາະ ມັດບາດນີ້ ແບບວ່າທັງຜູກແຂນ ແລ້ວກະທັງສັ່ງສອນພ້ອມເນາະ ບອກກ່າວຫັ້ນແຫຼະພີ່ນ້ອງ ແນະນຳແນວທາງການດຳລົງຊີວິດໃຫ້ຢູ່ນຳກັນ ຊີວິດຄອບຄົວໃຫ້ມີຄວາມສຸກ. ບັດນີ້ທັງສອງສົມປອງເປັນຄູ່ກັນແລ້ວ. ໃຜດັບເດ້ບັດນີ້ ຮ້ອງໃຫ້. ໄດ້ເປັນຜົວທິບເມຍແກ້ວເດ້ພີ່ນ້ອງ ດີໃຈກັບເຈົ້າບ່າວເຈົ້າສາວ. ຜົວທິບເມຍແກ້ວ ຜົວແກ້ວເມຍທິບເດີ ອັນນີ້ທັງກັນ ຜິດຖຽງກັນ ກັບລູກກັບເມຍກໍອະໄພກັນ ບໍ່ໃຫ້ຖືສາຫານັບໃດ ໃຫ້ປະໃຫ້ໄລ່ ບໍ່ໃຫ້ຖຽງກັນຕໍ່ໜ້າພໍ່ຕໍ່ໜ້າແມ່ ຜິດກັນຕໍ່ໜ້າໂຄດຕໍ່ໜ້າວົງ ຜິດກັນຢູ່ໄຮ່ກໍໃຫ້ປະກັນຢູ່ໄຮ່ ປີກອັນຄວາມບໍ່ດີ ຜິດກັນຢູ່ນາ ປະຢູ່ນາ ບໍ່ໃຫ້ຖືສາຫານັບ ມີອີ່ສັງກໍໃຫ້ອະໄພແກ່ກັນແລະກັນ ເດີລູກຫຼານເດີ ເອົາ ຢູ່ດີມີແຮງ ເອົາ ສາທຸ. ມື້ນີ້ມື້ສັນວັນຊອບ ມື້ປະກອບວັນງາມເນາະ ຖືມື້ນັດມື້ໝາຍ ລູກຫຼານມາຊົມສູ່ຢູ່ສ້າງເນາະ ຊິມອບໃສ່ຕາງວາງເສີກ ເປັນລູກເປັນເຕົ້າ ບ້ານຊຽງຫົ່ມໃດ ວຽກໃຊ້ງານແຕ່ງທຸກຢ່າງ ໄປບໍ່ສ້າງງາງບໍ່ງາມກະ ໃຫ້ບອກໃຫ້ສອນ ເຂົ້າສວນຫຼັກບັກສົງແຕງຕ່າງໆ ກະ ຄັນວ່າເຫຼືອລົ້ນເຫຼືອບ່າກະ ຂໍໃຫ້ສົ່ງຮອດພໍ່ຮອດແມ່ເດີ ດອງເດີ ບໍ່ໃຫ້ປະໃນກາງບ້ານຫາດຊາຍ ຄັນວ່າເຫຼືອລົ້ນເຫຼືອບ່າແລ້ວກະສົ່ງຮອດເຮືອນເຖິງຊານ ອັນໃດບໍ່ຈົບບໍ່ງາມກໍມອບໃຫ້ພໍ່ໃຫ້ແມ່ເປັນຄົນບອກຄົນສອນ ໄປບໍ່ສ້າງຍ່າງບໍ່ງາມກໍໄດ້ ເປັນລູກເປັນເຕົ້າທາງພີ້. ຊັ້ນກໍຖືວ່າມື້ນີ້ກໍພວກທາງຝ່າຍດອງເນາະ ທາງບ້ານໂຄກສາກໍໄດ້ມອບເຂີຍເນາະ ກໍແນວນີ້ເນາະ ພວກເຮົາຈະເວົ້າແນວນັ້ນ ຍົກຕົວຢ່າງ ສົມມຸດວ່າມາພີ້ ພວກເຮົາກໍຊິພະຍາຍາມບອກແນວຈົບແນວດີຫັ້ນແຫຼະເນາະ ໃນເມື່ອເຄີຍເມືອເນາະ ກໍຕ້ອງໄດ້ຖືວ່າມັນເມືອຜິດປົກກະຕິຫັ້ນນະ ກໍຕ້ອງໄດ້ຖາມວ່າມັນມາແນວໃດ ມາແນວໃດ ມາແນວໃດ ຕ້ອງໃຫ້ມາໃດ ແມ່ນແຫຼະ ຕ້ອງໃຫ້ຖາມເຂົາໃດ ແມ່ນແຫຼະ ລາງເທື່ອອັນໜຶ່ງ ອັນສອງມາ ລາງເທື່ອມັນເມືອ ມັນຢາກຮ້າຍລະເມືອ ຢູ່ພີ້ບໍ່ເຫັນໃດ ເມືອພຸ້ນເຮົາຕື່ມຄວາມໃສ່ ກໍບໍ່ພໍໃຫ້ເຊື່ອມັນໄດ້ເດີ ແມ່ນໆ ວ່າຊັ້ນນະ ພວກເຮົານີ້ຕ້ອງໄດ້ ຄັນຈະຕ້ອງໄດ້ຮ້າຍ ແລ້ວກໍໄປຜິດ ພວກເຮົາຮ້າຍໄດ້ ຈະຢາກໄປອັນນະ ທຳມະດາແຫຼະ ຕິດຢາເສບຕິດ ບໍ່ວ່າໄປຫຼິ້ນກິນແບບຟຸມເຟືອຍ ບໍ່ຈັກພີ່ຈັກນ້ອງ ບໍ່ຈັກເຮືອນຕ່ຳເຮືອນສູງ ບໍ່ຈັກຄ່ຳຈັກມືດ ພວກເຮົາກໍຕ້ອງໄດ້ບອກໄດ໋ ອັນເທື່ອຮ້າຍກໍໄດ້ຮ້າຍນຳທັງໝົດ ແຕ່ລະຜູ້ນີ້ ຈະໄດ້ພັດໄປວຽກກັນ ຄານິ້ວກ້ອຍນີ້ກໍໂທມາເຮັດແດ່ ຈະໄດ້ວ່າໂທມາໃຫ້ແດ່ນະ ໂທມາແດ່ ກໍບໍ່ເຮັດໄດ້ນະ ຕ້ອງສົມຄວນຈັ່ງໂທເມືອຊ່ອຍ ສົມມຸດວ່າຊະ ຈະໜ້ອຍພັດວ່າລ້າງຜັກບົວຊື່ໆ ກໍໂທເອົາຄືນມາລ້າງແດ່ ປັດຈຸບັນນະ ມັນບໍ່ແມ່ນນະເນາະ ເອົາ ກໍສະນັ້ນໄດ້ເດີ ເອົາ ຄັນວ່າເລື່ອງອັນນ່າ ແຕ່ຜ່ານຫຼັງ ບໍ່ມີບັນຫາຫຍັງ ຄືບໍ່ມີ ຄັນວ່າມາຕົກກັບພີ້ ຊິເຮັດໄປທົ່ວທີບ ມັນກະເວົ້າບໍ່ໄດ້ແຫຼະເນາະ ວ່າລາງເທື່ອມັນເຄີຍມີລາງເທື່ອ ແມ່ນ ພໍ່ແມ່ຢູ່ພຸ້ນພານັ້ນໜ້ອຍໜຶ່ງ ສົມມຸດວ່າຄັນໄດ້ຄັນໜຶ່ງກໍຍັງໂທແດ່ນະ ກະໂຊບໄດ້ ກໍບໍ່ໄດ້. ບໍ່ ເອົາ ຂຶ້ນບ່ອນຢູ່ບ່ອນນອນເດີ ມື້ຄ້ຳມື້ຄູນ ໃຫ້ຮັ່ງໃຫ້ມີ ໃຫ້ກວ້າງໃຫ້ຂວາງເດີ ສ້າງລູກປຸກຂຶ້ນ ໃຫ້ໄດ້ເຮືອນໄດ້ຊານ ໄດ້ລົດວີໂກ້ ເອົາ ມາກາບ ກາບສາມເທື່ອ ກາບ ກາບສາມເທື່ອ ນຶກເດີ ຢາກໄດ້ອີ່ສັງກະກາບເອົາ ໃຫ້ສ້າງລູກປຸກຂຶ້ນແນວມັນດີຫັ້ນແຫຼະ. ຂໍແຕ່ເງິນບາດ ວ່າໂລດແຫຼະ ໃຫ້ຮັກໃຫ້ແພງກັນ ຜົວດຽວເມຍດຽວ ເອົ້າ ບາດນີ້ແຫຼະ ໃນໃສ່ຖົງຫັ້ນ ໃສ່ໂລດ ໃສ່ຖົງນີ້ ໃສ່ຖົງນີ້ ໃສ່ໂລດ ເອົ້າ ປືດໃສ່ແມ່ເມຍຫັ້ນ ໂຕ່ງເອົາ ຮຸບເບິດ ເຮົາກໍເຮືອງເຮືອງຫັ້ນ ຮຸບໃສ່ ໃສ່ເບິດ ເຈົ້າບ່າວແມ່ນຫຍັງ ໃຫ້ເມຍເບິດ ຫາເງິນມາ ເຈົ້າແມ່ນ ເມຍເປັນຜູ້ກອບຜູ້ກຳເອົາ ບ່າວແມ່ນຜູ້ຮັບໃຊ້ ຜູ້ຮັບໃຊ້ທີ່ຍິ່ງໃຫຍ່ ຜູ້ຮັບໃຊ້ເມຍ ແລ້ວກໍຕັ້ງນະໂມ ບັດນີ້ເມຍປ້ອນໃຫ້ຜົວ ອໍ ເມຍປ້ອນໃຫ້ຜົວນະ ເຈົ້າຊິເອົາຫຍັງໃຫ້ຜົວເຈົ້າກິນ ໃຫ້ຜົວເຈົ້າກັດເຈົ້າເຂັມ ເຈົ້າຊິເອົາຫຍັງ? ໂອ້ ແບບນີ້ເນາະ ເສີບ ເອົາຫຍັງເນາະ? ແຕ່ກິນເຂັ້ມຊະນະ. ເອົາ ກິນ ກິນ ບັດນີ້ເອົາອີ່ຫຍັງອີກ? ນ້ຳຕານ ໝາກເຜັດເດ້ຊັ້ນ ບໍ່ໃຫ້ກິນ ບໍ່ໃຫ້ເຜັດ ບໍ່ໃຫ້ເຄັມ ໃຫ້ຫວານຢ່າງດຽວບໍ່? ເອົາ ແມ່ນແລ້ວ ບໍ່ໃຫ້ຂ້ອຍ ບໍ່ໃຫ້ດ່າເດ້ຕິ. ຜົວໃຫ້ເມຍເດ້ບັດນີ້ ໃຫ້ເມຍກິນຫຍັງບັດນີ້? ໂອ້ ບໍ່ໄດ້ກິນໄຂ່ຊ້ຳບໍ່ເຈົ້າ ເມຍບໍ່ໃຫ້ກິນຫວາ? ຂອງແຊບເມຍບໍ່ໃຫ້ກິນ. ນີ້ໆໆ ພີ້ ໄຂ່ຕ່າງຫາກອັນນີ້. ແຈັກມັນຈະກິນໄຂ່ກໍໄດ້ນະ. ໃຫ້ມັນກິນໄຂ່ບໍ່ນີ້ ໄປໄດ້ດອກອັນນີ້. ຂອງແຊບ ຂອງແຊບກໍໃຫ້ເມຍກິນເນາະ ດີລະ. ໂອ້ຍ ໄຂ່ ສາມຄຳນີ້ບໍ່ວ່າແຂນເລີຍນະ. ມາ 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 ຫຼັບ. ຢອກ ຢອກເຄີຍກັນຕອນນີ້ ຊ່ວງນີ້. ເອົາ ຖ່າຍນຳແມ່ບັດນີ້. ແລ້ວພິທີແລ້ວພີ່ນ້ອງ ສຳລັບຢູ່ທີ່ເຮືອນເຈົ້າສາວ ບັດນີ້ກໍຍັງເຫຼືອແຕ່ພິທີສົມມາ ເຊິ່ງເພິ່ນໜ້າຈະເອົາເມືອສົມມາຢູ່ເຮືອນຍ່າ ເພາະວ່າເພິ່ນຊິພາໃພ້ເມືອຂຶ້ນເຮືອນຍ່າ ຈັ່ງໄປຕໍ່ຢູ່ພຸ້ນ. ຕອນນີ້ແລ້ວພິທີແລ້ວກະແຂກກິນເຂົ້າ. ເຮືອນຫຼັງນີ້ເຮົາເຄີຍມາເດືອນກ່ອນ. ຕອນນີ້ພາໃພ້ກັບມາເຮືອນເຈົ້າບ່າວແລ້ວພີ່ນ້ອງ ແລ້ວກະນີ້ເດ້ຄູ່ສຳອາງ ເຊິ່ງຄູ່ສຳອາງຫັ້ນນະ ເປັນຄົນແຕ່ງໜ້າເຈົ້າສາວໃນມື້ນີ້. ເບິ່ງຈັກດາດ ຕາຍລະໃພ້ນີ້ ຕຽມເງິນມາເທົ່າໃດເນາະໃພ້ນີ້ເນາະ ຈັກດາດນີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ປ້າ ເຈັດດາດ ເຈົ້າຊິເອົາເທົ່າໃດນີ້? ສອງຮ້ອຍຫ້າສິບ ຄືແສນໜຶ່ງ ແສນໜຶ່ງເນາະ ຮ້ອຍດາດເຮົາເນາະ ແສນໜຶ່ງເດີ ແສນໜຶ່ງເດີ. ມາແລ້ວ ມາແລ້ວ ມາທາງໃດເນາະ ມາຫາງມາມີ ເອີຍ ມາທາງບ້ານນີ້ບໍ່? ຊັບສົມບັດຫຼາຍ ສັນລະເຊີນ ເອົາ ມາຄ່ຳມາຄູນ ມາຫາງມາມີ ມາຄ່ຳມາຄູນ ຄ່ຳໜ້າຄູນຫຼັງ ເວົ້າຍັງຂັດຢູ່. ເອົ້າ ເຈົ້າກໍສະເໜີກ່ອນນະແມ່. ມາ ຄົນແທ້ເຈີຄົນຈິງວັນນີ້ ເອົ້າ ເປັນໃດ? ມີແຕ່ເງິນແຕ່ຄຳເອົາມານີ້ ເປັນລຳລົດລຳກວຽນ. ອັນນີ້ດ່ານໜຶ່ງນະ ຍັງດ່ານສອງໄດ໋ ຂ້ອຍຄຸມໄວ້ເອງດ່ານນີ້. ຈ່າຍກ່ອນ ຈ່າຍກ່ອນ ປ່ອຍເຂົາເດ້ ເຂົາໃຫ້ເຂົາເດ້ ວົນໄປເລີຍ ວົນ ນີ້ ເປັນເຈົ້າພາບໄດ້ເດ. ໂອ້ຍ ຢູ່ດີມີແຮງ ໃຫ້ກວ້າງໃຫ້ກວ້າງ ໃຫ້ຄຳຄູນໝູນຂຶ້ນ ໃຫ້ຜົວຮັ່ງເມຍມີເດີ. ຂໍສຸກຂໍເຢັນ ຂໍກວ້າງຂໍກວ້າງ ໃຫ້ຢູ່ດີມີແຮງ ໃຫ້ເຂົາໝັ້ນເຂົາຍືນ ໃຫ້ເຂົາໄດ້ເຂົາດີ ສ້າງລູກປຸກຂຶ້ນ ຜູ້ດຽວເມຍດຽວ ຜົວແກ້ວເມຍທິບ ຜົວຍິງເມຍແສບ ຜົວສ້າງເມຍແພງເດີ. ໂອມລົງ ເອົາໃສ່ບັດນີ້ ນີ້ໆໆ ໂອມລົງ ຕໍ່ໄປພວກເຈົ້າແລ້ວສ້າງຄອບຄົວໃໝ່ເນາະ ສ້າງຄອບຄົວ ເປັນຜົວຜູ້ເມຍ ນົບລົງ ກົ້ມເມຍ ມາເຈົ້າມັນທ່ຽງ ຄືດັ່ງນົກອຽງ ຂອງມັນເຈົ້າມັນດັ່ງສະເຄືອ ຂໍເພື່ອກັນດັ່ງສະສ້າງ ຂໍຢ່າໄດ້ເປັນຮ້າງຄຳສອງ ນອນຫຼັບຂໍພວກເຈົ້າໄດ້ເງິນພັນ ນອນຝັນພວກເຈົ້າໄດ້ເງິນໝື່ນ ນອນຕື່ນຂໍພວກເຈົ້າໄດ້ເງິນແສນ ແວ່ນເມືອແຄ້ວມີໂສດ ໂທດຮ້າຍຢ່າມາພານ ມານຮ້າຍຢ່າມາບຽດ ບໍ່ໃຫ້ມີຄົນກຽດ ແລະ ອິດສາ ຂໍໃຫ້ພວກເຈົ້າໄດ້ຍິງລູກຍິງ ໄດ້ຄວາມງ່າຍ ແລະ ລູກຫຼາຍເຕັມພະເຂົ້າເດີ ໂຕນີ້ໝັ້ນເບົາ ໝັ້ນເງິນ ໝັ້ນຄຳ ມີອາຍຸໝັ້ນຂວັນຍືນ ຕອນນັ້ນສະໄໝໝັ້ນຍືນ ໝັ້ນຍືນ ເອົາລຳນີ້ເປັນຄູ່ ເອົາຜູ້ໃຫຍ່ແຫຼະກ່ອນ ດຽວນະ ຜົມລົງນະ ຢູ່ດີມີແຮງ ມື້ນີ້ມື້ສັນວັນສອດ ມື້ປະກອບວັນງາມ ໃຫ້ພວກເຈົ້າເປັນຜົວເປັນເມຍ ດັ່ງເພື່ອນເມຍ ເປັນຜູ້ພຽງມັນເຖິງຄືດັ່ງເສົາສະແໝເດີ ໃຫ້ພວກເຈົ້າມີອາຍຸໝັ້ນຂວັນຍືນ ລ່ຳລວຍ ລ່ຳລວຍ ໝັ້ນຍືນ ໝັ້ນຍືນ ເອົາເປັນຜົວເປັນເມຍກັນເດີ ຖ້າເມືອແປງ ໃຫ້ຄ້ຳໃຫ້ຄູນ ໃຫ້ລ່ຳໃຫ້ລວຍ ຫາເງິນຫາທອງໃຫ້ໄດ້ໃຫ້ມີ ເບິ່ງພໍ່ເບິ່ງແມ່ເດີ ເຮີ້ຍ ແມ່ໂຕ ຢູ່ດີມີແຮງ ເອີຍ ພໍ່ຮັກເມຍແພງນະລູກເອີຍ ພໍ່ສ້າງເມຍແປງນະເດີ ທຳມາຄ້າຂຶ້ນໄດ້ ເປັນຜົວດຽວເມຍດຽວ ລຸງເຮືອງເຫຼືອງເຫຼືອງກ້າວໜ້າຖາວອນນະລູກເອີຍ ໃຫ້ໄດ້ໃຫ້ດີ ສາ ອັນນີ້ກໍເປັນພິທີຂໍບຸນຂໍຄຸນຈາກຍາດຜູ້ໃຫຍ່ ພໍ່ແມ່ອາວອາ ຫຼືວ່າຜູ້ເຖົ້າຜູ້ແກ່ ແລະ ແຕ່ລະຄົນກໍຊິອວຍພອນໃນການສ້າງຄອບຄົວໃໝ່ແບບນີ້. ສຳລັບເຄື່ອງສົມມານີ້ ເພິ່ນກໍຊິກອງໄວ້ເປັນກອງແບບນີ້ເນາະ ແລ້ວກໍສົມມາເລີຍເນາະ ມອບໃຫ້ເຖົ້າແກ່ທາງຝ່າຍຍິງ ເພິ່ນຊິແຍກຊິຍ້າຍໃຜກໍແລ້ວແຕ່ເນາະ ຄືມອບແບບນີ້ເລີຍ. ຕອນນີ້ກະເສັດສິ້ນພິທີລຽບຮ້ອຍແລ້ວພີ່ນ້ອງ ພາມາເບິ່ງງານແຕ່ງຢູ່ທີ່ບ້ານໂຄກຫົວຊ້າງກັບບ້ານຊຽງຫົມເນາະ ເຈົ້າສາວບ້ານຊຽງຫົມ ເຈົ້າບ່າວບ້ານໂຄກຫົວຊ້າງ. ເພິ່ນກໍຮັກກັນມາຫຼາຍປີແລ້ວ ມື້ນີ້ຈັດພິທີວິວາສູ່ຂໍແຕ່ງງານຢ່າງເປັນທາງການ. ກໍດີໃຈນຳຄູ່ເຈົ້າບ່າວເຈົ້າສາວ ຂໍໃຫ້ເປັນຜົວແກ້ວເມຍທິບ ຜົວຍິບເມຍແຊວ ເຮັດຫຍັງກໍຂໍໃຫ້ຂຶ້ນໃຫ້ເກີນ ສ້າງລູກປຸກຂຶ້ນ ຈະເລີນກ້າວໜ້າ ມີຄວາມສຸກໃນຊີວິດຄອບຄົວ ສົມຫວັງທຸກປະການ. ມື້ນີ້ຖືວ່າໄດ້ມາເກັບພາບບັນຍາກາດໃຫ້ FC ທີ່ວ່າຢູ່ທາງຕ່າງປະເທດ ກໍຄືແມ່ພຸດທະວັນ ຂວັນເພັດ ກັບພໍ່ດາລາວອນ ຂວັນເພັດນັ້ນເອງ ເບິ່ງຫຼານຊາຍແຕ່ງງານເນາະ. ຕອນນີ້ທີມງານກໍກຳລັງເດີນທາງກັບ ຕອນນີ້ກໍກັບອອກມາແລ້ວພີ່ນ້ອງ. ສຳລັບຄລິບນີ້ກໍຊິຈົບໄວ້ພຽງເທົ່ານີ້ ເຈີກັນໃໝ່ໃນຄລິບໜ້າ ສະບາຍດີ.